ນີ້ເຮົາຈະມາເລີ່ມຮຽນສຳລັບຜູ້ທີ່ມາໃໝ່ເນາະ ຈະສອນເບສິກໃຫ້ນະ ວັນນີ້ເບສິກໃຫ້. ໂອເຄ ເຮົາຈະໃຊ້ເທັມເພດຕົວນີ້ນະ ເລີ່ມໃຊ້ເທັມເພດຕົວນີ້. ແຕ່ວ່າຄັນຜູ້ໃດຢາກເຮັດຫຼິ້ນໆ ກະໄປແອັດໂຕເທັມເພດດີຟອລມາ. ໂອເຄ ໂຕເທັມເພດດີຟອລ ດຽວໄປອອບຊັນ ໄຟລ໌ໂລເຄຊັນ ແລ້ວກໍໄປແອັດຕົວນີ້ມາ. ໄປຊ່ອງ C ດຽວ ໂປຣແກຣມດາຕ້າ ແລ້ວກໍໄປອອບໂຕເດັສ ໄປຫາໄຟລ໌ RWT 2019. ໂອເຄ ເທັມເພດ ເລືອກ US Metric ແລ້ວກໍເລືອກໂຕ ມັນຂຽນວ່າ Default Metric ກັບມັນຈະມີໂຕຂຽນວ່າ Structural Analysis Default Metric. ໂອເຄ ເລືອກຕົວນີ້. ອັນນີ້ຈະເປັນຕົວດີຟອລ ດີຟອລເລີຍ. ຄັນວ່າເຮົາເຮັດຫຼິ້ນໆ ການເລື່ອງຄຳສັ່ງເບສິກ ເຮົາກໍມາໃຊ້ຕົວນີ້ກ່ອນ. ຄັນເຮົາໃຊ້ຕົວນີ້ ເຮົາຈະໄດ້ປັບຫຼາຍ ກໍຄືເຮົາຈະໄດ້ຮູ້ຫຼາຍຂຶ້ນ. ແຕ່ສຳລັບຕົວເທັມເພດນັ້ນ ຄ້າຍໆຄືວ່າປັບທຸກຢ່າງແລ້ວ ແລ້ວກໍຄັນເຮັດວຽກກໍຄືໄວ, ແຕ່ຄັນເລີ່ມກໍຄືຕ້ອງໄດ້ໄປປັບຫຼາຍຢ່າງ ກໍຄືສ່ວນຫຼາຍປັບແລ້ວ. ໂອເຄ ມື້ນີ້ເຮົາຮຽນເບສິກ ກໍຄືເລີ່ມສ້າງເສົາຄານຕ່າງໆ ພື້ນ ຄຳສັ່ງເບສິກໃຫ້. ເຮົາມາເລືອກຕົວນີ້ ຕົວດີຟອລນີ້ກ່ອນ ຄລິກເລືອກສະຕຣັກເຈີຕົວນີ້. ໂອເຄ ໂປຣແກຣມດາຕ້າ ແລ້ວກະເລືອກອອບໂຕເດັສ RWT 2019. ໂອເຄ ຄັນວ່າເຮົາບໍ່ຢາກໃຫ້ເທື່ອໜ້າເຮົາມາຊອກໄຟລ໌ຕົວນີ້ຕະຫຼອດ ກໍຄືເຮົາແອັດໃຫ້ມັນຢູ່ນີ້ເລີຍ ຄລິກທີ່ Add Current Folder to Place ເຮົາຄລິກຕົວນີ້ກໍຄືມັນຈະຢູ່ນີ້ແຫຼະ. ເທື່ອໜ້າກໍຄືເຮົາບໍ່ຕ້ອງໄດ້ມາຄລິກຊອກໆໆໄປ ກໍຄືມັນຈະເສຍເວລາ. ຄລິກໃຫ້ມັນມາໄວ້ນີ້ເລີຍ. ເທື່ອໜ້າເຮົາຄລິກມາກໍມາຄລິກເລື່ອງນີ້ເລີຍ ຄືບໍ່ໄດ້ເສຍເວລາ. ບັດນີ້ເລືອກເທັມເພດຕົວນີ້ ແລ້ວກໍເລືອກ US Metric ເລືອກດີຟອລຕົວນີ້ ກົດໂອເພັນ. ໂອເຄ ໄດ້ລະ. ເຮົາແອັດອີກທີໜຶ່ງ ສຳລັບ Revit 2019 ເຂົາຈະເຮັດມາວ່າ ໂອເຄ ຄັນເຈົ້າຄລິກໄປໂຟນເດີຕົວໃດ ໃຫ້ມັນຈື່ໂຟນເດີຕົວນັ້ນໄວ້ເລີຍ. ແຕ່ຄັນຄື 2018 ເຈົ້າຄລິກມາເທື່ອໜຶ່ງ ເຈົ້າປິດ ເທື່ອໜ້າກໍຈະໄປຊອກຄືເກົ່າ ກໍຄືມັນຈະບໍ່ຊອກຕົວນັ້ນໃຫ້. ໂອເຄ ແລ້ວກໍເລືອກຕົວ Default Metric ນີ້ ໂອເພັນ. ໂອເຄ ໂອເຄ ເຮົາຈະເລີ່ມຕົ້ນຕົວນີ້ ກໍຄື ຄລິກ Structure Analysis Default Metric ຄລິກຕົວນີ້ ເພື່ອເຮົາຈະເຂົ້າໄປຕົວເບສິກ. ທຸກຄົນໄປແອັດຕົວນີ້ເຂົ້າມາ. ສ່ວນເວລາເຮົາໄປຮຽນຕົວເວີກຊັອບ ເຮົາຈະໃຊ້ເທັມເພດຕົວນີ້, ແຕ່ເຮົາເລີ່ມເບສິກມາໃຊ້ຕົວນີ້ ເພື່ອຈະໄດ້ເຫັນຄ່າຕ່າງໆທີ່ຕ້ອງໄດ້ປັບ. ໜ້າຕັ້ງຕົວນີ້ກັບຕົວເມື່ອກີ້ກໍຄ້າຍກັນ ຄ້າຍໆກັນ, ແຕ່ຕົວທີ່ເປັນເທັມເພດທີ່ໃຫ້ທຸກຄົນມັນຈະສົມບູນກວ່າ ກໍຄືຄ່າທຸກຢ່າງຕັ້ງຄ່າໝົດແລ້ວ. ແຕ່ຕົວນີ້ມັນຈະເປັນດີຟອລ ກໍຄືເຮົາຢາກໄດ້ແບບໃດຕ້ອງມາຕັ້ງຄ່າແບບນັ້ນ. ໂອເຄ ເປີດເຂົ້າສູ່ໜ້າຕັ້ງນີ້ແລ້ວບໍ່? ໂອເຄ ໂອເຄ ຫຼັກໆແລ້ວເຮົາຮຽນຄອດນີ້ກໍຄືສະຕຣັກເຈີ. ສ່ວນຫຼາຍເລື່ອງຂອງການໂມເດວຕ່າງໆ ກໍຄືຈະມາໃນເທບຂອງສະຕຣັກເຈີຫຼາຍ. ການໂມເດວຕ່າງໆ ການເຮັດວຽກຈະຢູ່ໃນເທບຕົວນີ້ໂດຍສ່ວນຫຼາຍ. ໂອເຄ ຊອກເບິ່ງນັ້ນກ່ອນ ຈະນັ່ງທາງນີ້ກໍໄດ້ ຫຼືນັ່ງທາງຫຼັງສ່ຳກັນກໍໄດ້. ໂອເຄ ເປີດຄອມກ່ອນ. ໂອເຄ ຖາມອີກໜຶ່ງນະ. ເປີດເທັມເພດຕົວທີ່ໃຫ້ມາ ເປີດເທັມເພດນີ້ ດຽວເປີດຄອມເອົາ ເອົາຕົວນີ້ລົງໃຫ້ທ່ານ. ເຮັດໄປກ່ອນນະ ຫາເບິ່ງໄປກ່ອນເນາະ ດຽວຈະກັອບປີ້ວິດີໂອກັນ. ແນະນຳຜູ້ທີ່ເຂົ້າໄປໃຊ້ຕາມສະບັດຕັດນີ້ກ່ອນ ດຽວລົງລາຍລະອຽດ. ໂອເຄ ເປີດເທມເພດຕົວນີ້ ຕົວທີ່ແນະນຳ ຄລິກໄປທີ່ໄຟລ໌ ແລ້ວກັບຄືນ ກໍຄືໄປທີ່ User Interface ຄລິກທີ່ Recent File ມັນກໍຈະກັບມາສູ່ໜ້າຕ່າງນີ້. ໂອເຄ ເທມເພດຕົວນີ້ມັນຈະໃຊ້ເວລາເຮົາຮຽນເວີກຊັອບ ແຕ່ມື້ນີ້ເຮົາຮຽນເບສິກ ກໍຄືມາໃຊ້ຕົວນີ້ ໃຊ້ຕົວດີຟອລ. ດີຟອລໝາຍຄວາມວ່າຄ່າທຸກຢ່າງມັນເປັນດີຟອລ. ຄັນເຈົ້າຢາກໄດ້ຕາມແບບຂອງເຈົ້າ ກໍຄືເຈົ້າຕ້ອງມາປັບຕັ້ງຄ່າຕ່າງໆ ໃຫ້ມັນເປັນແບບຂອງເຈົ້າ. ຕົວນີ້ຈະເປັນຕົວດີຟອລຊື່ໆ ແຕ່ມັນຈະເປັນເທມເພດຂອງສະຕຣັກເຈີຣໍ ເທມເພດສະຕຣັກເຈີຣໍ ຕົວດີຟອລ. ອັນນີ້ຈະເປັນດີຟອລແມັດທຣິກເລີຍ ຄືເຈົ້າຢາກໄປແນວຂອງໂຄງສ້າງ ເຈົ້າກໍມາເລີ່ມຈາກຕົວນີ້ ໃຫ້ສຸດທ້າຍໃຫ້ມັນກາຍມາເປັນຕົວນີ້. ເຈົ້າຢາກໄດ້ສະຖາປັດ ເຈົ້າກໍເລີ່ມຈາກຕົວນີ້, ເຈົ້າຢາກໄດ້ຫຍັງກໍເລີ່ມຈາກຕົວນີ້. ຕົວນີ້ເປັນດີຟອລທັງໝົດຂອງທຸກຢ່າງທີ່ຈະເຫັນເລີຍ. ແຕ່ອັນນີ້ຈະຄ້າຍໆຄືອີກ ເຂົາຈະປັບມາຂັ້ນໜຶ່ງແລ້ວ ກໍຄືຍັງເປັນດີຟອລຂອງສະຕຣັກເຈີ ແຕ່ຍັງເປັນດີຟອລ ຍັງບໍ່ໄດ້ສົມບູນປານໃດ. ແຕ່ອັນນີ້ເປັນດີຟອລທຸກຢ່າງເລີຍ. ເຈົ້າຢາກເຮັດສະຕຣັກເຈີ ຢາກເຮັດ MEP ຫຍັງຕ່າງໆ ໄດ້ໝົດຕົວນີ້. ໂອເຄ ຄລິກຕົວນີ້ເປີດອອກມາ. ຄັນຜູ້ໃດຄລິກເປີດແລ້ວກໍຄລິກນີ້ສະຫຼັບ ສະຫຼັບ. ສ່ວນຕົວ User Interface ໂອເຄ ຈະອະທິບາຍເມນູໝວກນີ້ໃຫ້ໜ້ອຍໜຶ່ງ ສຳລັບຜູ້ທີ່ມາໃໝ່ໆ. ອັນນີ້ຈະເປັນ Project Browser ເນາະ, ອັນນີ້ເປັນ Property ຕົວນີ້ ໂອເຄ ຫຼັກໆແລ້ວ User Interface ພວກນີ້ມັນຈະອອກມາຈາກ User Interface ທັງໝົດ User Interface ອັນ ມັນຈະມີຕົວແຖວນີ້ຈະເປັນ Status Bar Status Bar ຕົວນີ້. ອັນນີ້ເປັນ Status Bar ອັນນີ້ User Interface. ຄັນກໍລະນີມັນຈະມີຕົວ Option Bar ຢູ່ນີ້ ກໍລະນີເຮົາສ້າງແປ້ນອີ່ຫຍັງຕ່າງໆ ມັນຈະອອກມາໃຫ້. ຕົວນີ້ຈະເອີ້ນວ່າ Option Bar Option Bar. ສ່ວນຄ່າພວກນີ້ ຄັນທຸກຄົນບໍ່ເຂົ້າໃຈ ໃຫ້ໄປເບິ່ງບົດທີ 4 ໄດ້. ບົດທີ 4 ຈະມີການອະທິບາຍຢູ່ໃນນີ້ ໜ້າຈະແມ່ນບົດທີ 4 ບໍ່ແມ່ນ ບົດທີ 3 ມັນຈະຢູ່ໃນບົດທີ 3. ໂອເຄ ຕົວນີ້ຈະເປັນ Option Bar ຄ່າ Option ຕ່າງໆ ແມ່ນຕັ້ງຄ່າຢູ່ນີ້. ອັນນີ້ຈະເປັນ View Bar ແລ້ວຕົວລຸ່ມນີ້ຈະເປັນ Status Bar. ຕົວລຸ່ມນີ້ມັນຈະມີ Link ມັນຈະມີພວກຂອງ Under Element ແລ້ວກະ Pick Face ພວກນີ້. ດຽວເວລາເຮົາເຮັດໄປ ເຮົາຈະບອກວ່າຄຳສັ່ງພວກນີ້ໃຊ້ເຮັດຫຍັງ ເວລາປິດເປີດຕ່າງໆ. ແລ້ວຕົວ Status Bar ຕົວນີ້ ຄັນກໍລະນີເຮົາເຮັດວຽກເປັນທີມປຶບ ຕົວນີ້ກໍຈະໂຊອອກມາໃຫ້. ເວລາເຮົາເຮັດ Model Option ປຶບ ມັນກໍຈະໂຊມາໃຫ້. ແຕ່ດຽວນີ້ເຮົາຍັງບໍ່ເຮັດ ກໍຄືມັນຍັງບໍ່ໄດ້ໃຊ້ງານ ກໍຄືມັນຈະບໍ່ອອກມາໃຫ້. ແຕ່ເວລາເຮົາໃຊ້ງານປຶບ ຕົວນີ້ກໍຈະອອກມາໃຫ້ ຕົວນີ້ກໍຈະອອກມາໃຫ້. ຕົວນີ້ສຳລັບ Design Option ສົມມຸດວ່າຜູ້ໃດທີ່ຮຽນສະຖາປັດ ເຮັດເລື່ອງ Design Option ເວລາເຮົາເຮັດ Design Option ປຶບ ມັນຈະອອກມານີ້. ສົມມຸດວ່າໂມເດວຕົວດຽວກັນ ແຕ່ເຂົາຈະເຮັດແບບຫຼາຍໆແບບຢູ່ໃນໂມເດວຕົວດຽວກັນ ແລ້ວມັນຈະອອກວ່າ Option 1 Option 2 ແຕ່ດຽວນີ້ມັນຈະຂຽນວ່າ Main Model ແຕ່ມັນຈະໃຊ້ບໍ່ໄດ້ ເພາະວ່າເຮົາຍັງບໍ່ໄດ້ໃຊ້ Design Option ເຂົ້າມາ. ສ່ວນຕົວນີ້ຈະເປັນ Work Sharing ກໍລະນີເຮົາເຮັດວຽກເປັນທີມ ມັນຈະອອກມາໃຫ້ຢູ່ນີ້ ກໍຄືຜູ້ໃດເຮັດວຽກຕົວໃດກໍມາເລືອກ ຄ້າຍໆຄືເປັນເລເຢີຂອງ SketchUp ເລເຢີຂອງ AutoCAD. ເວລາເຮົາຈະເຮັດວຽກສ່ວນໃດ ກໍຄືເຮົາມາເລືອກວຽກສ່ວນນັ້ນ ແລ້ວເຮົາຈຶ່ງສາມາດເຮັດໄດ້ ເພາະວ່າເຮົາເຮັດວຽກເປັນທີມ ມັນຈະມີ element ທີ່ເປັນ owner. ສົມມຸດວ່າຄັນຂ້ອຍຮັບຜິດຊອບຊັ້ນໜຶ່ງ ກໍຄືຂໍ້ມູນທີ່ອອກມານີ້ກໍຄືຊັ້ນໜຶ່ງ. ຄັນເຮົາໄປເລືອກຊັ້ນສອງປຶບ ມັນຈະບໍ່ໃຫ້ເຮົາເຮັດວຽກ ກໍຄືເຈົ້າບໍ່ແມ່ນໜ້າທີ່ຮັບຜິດຊອບຂອງຊັ້ນສອງແລ້ວ. ກໍຄືເຂົາຈະແບ່ງຄວາມຮັບຜິດຊອບໃຫ້ແຕ່ລະຄົນ ແລ້ວເຮົາສາມາດມາເບິ່ງໄດ້ວ່າ ໂອເຄ ຜູ້ໃດເຮັດວຽກຈຸດໃດ ມື້ນີ້ເຮັດວຽກໄດ້ຈັກເປີເຊັນ ແລ້ວຜູ້ໃດວຽກຂອງເຂົາ ຜູ້ໃດໄປຫຼາຍທີ່ສຸດ ມັນກໍຈະອອກສີມາໃຫ້ເປັນ bar chart ໃຫ້ ຕົວນີ້. ໂອເຄ. ອັນນີ້ຈະເປັນໜ້າຕ່າງຂອງໂປຣແກຣມ. ເວລາເຮົາແຕ້ມແບບຕ່າງໆ ໃຫ້ແຕ້ມແບບຢູ່ໃນຂອບເຂດຕົວນີ້. ພື້ນທີ່ຕົວນີ້ເປັນພື້ນທີ່ສຳລັບການແຕ້ມແບບ. ຄັນອາຄານຂອງເຮົາໃຫຍ່ຂຶ້ນ ກໍຫຍັບຕົວນີ້ອອກມາ. ອັນນີ້ຈະເປັນວິວຂອງແຕ່ລະທິດທີ່ມັນມາໂຊຢູ່ນີ້, ໂຊຢູ່ຈຸດນີ້. ແລ້ວໂປຣແກຣມ Revit ມັນຈະມີຄຳສັ່ງຫຍໍ້ຄືກັບ AutoCAD. ຄຳສັ່ງຫຍໍ້ຕ່າງໆ ໃຫ້ທຸກຄົນມາເບິ່ງຢູ່ຈຸດນີ້ ຄື Keyboard Shortcut ນີ້. ມັນຈະມີ Keyboard Shortcut ມັນຈະມີການອະທິບາຍທຸກຢ່າງຢູ່ໃນນີ້ໝົດເລີຍ. ຄືຄັນຜູ້ໃດຢາກເຮັດວຽກໄວຂຶ້ນ ກໍຄືຄັນເຮົາບໍ່ຢາກມາຄລິກພວກເມນູນີ້ ກໍຄືຕ້ອງມາພະຍາຍາມຮຽນພວກນີ້. ມັນຈະມີ Shortcut Align ຄື DI ແລະ Align Dimension ສົມມຸດ Modify ກໍ MD ຄັນ CM ກໍຄື Component ຄັນເຮົາຈະແຕ້ມເສົາ ສົມມຸດ Model Line ກໍ LI ເຮົາຈະແຕ້ມເສົາກໍ CL CL ແຕ້ມຝາ ຄັນເຮົາຈະແຕ້ມຝາກໍເປັນ Wall ພວກນີ້ມັນຈະບອກມາໝົດໃຫ້ເລີຍ. ອັນນີ້ຈະເປັນ Shortcut LL ກໍຄື Label Grid Line ກໍຄື Grid ກໍຄື GR ພວກນີ້ມັນຈະມີຄຳສັ່ງຫຍໍ້ ຫຼືຄັນຜູ້ໃດຢາກສ້າງໃໝ່ກໍຄລິກສ້າງໃໝ່ໄດ້ວ່າ ໂອເຄ ເຮົາຄລິກເປັນ Shortcut ຂອງເຮົາຕ່າງຫາກ ຄືຂຽນເປັນພາສາຂອງເຮົາໄດ້. ເຮົາຈະ Import ຈາກຄົນອື່ນມາ ຫຼືເຮົາກໍຈະອາໄສຕົວໃໝ່ໄດ້ ພວກນີ້. ອັນນີ້ກໍຄື All ຄັນເຮົາຢາກເລືອກ Define ສະເພາະກໍມາເລືອກໄດ້ All Define MD Modify VP ຕົວນີ້ກໍຄື PP ກໍຄື Property ພວກນີ້ Window ມັນກໍຈະອອກມາໃຫ້ ມັນຈະອອກມາທັງໝົດພວກນີ້ເລີຍ. ເວລາເຮົາພິມຄຳສັ່ງຕ່າງໆ ມັນຈະອອກມາຕາມນີ້. ຄັນເຮົາຢາກໄດ້ຕົວໃໝ່ ເຮົາກໍເລືອກ ແລ້ວກໍຂຽນຕົວໃໝ່ ໃສ່ເຂົ້າໄປ. ສົມມຸດວ່າ View Range VR ເຂົາຈະຂຽນວ່າ VR View Range ກໍຈະເປັນຄ່າຂອງຕົວນີ້ View Range. ຄັນເຮົາບໍ່ມາຄລິກຢູ່ນີ້ ກໍຄືເຮົາຄລິກ VR ຕ້ອງເປັນພາສາອັງກິດ ແລ້ວເຮົາພິມປຶບ ມັນກໍຈະອອກມາໃຫ້ແບບນີ້ ພິມ VR ຢູ່ໃນນີ້ເລີຍ ກໍຄືບໍ່ມາຄລິກຢູ່ໃນນີ້ກໍໄດ້. ຄັນຈະເຮັດວຽກໄວຂຶ້ນ ກໍຄືຕ້ອງຈື່ Shortcut ພວກນີ້ ກໍຄືເຮັດວຽກໄວຂຶ້ນ. ສາມາດມາດັດແກ້ແປງໄດ້ຕ່າງໆ ຕາມທີ່ເຮົາຕ້ອງການ ພວກນີ້. ໂອເຄ ມື້ນີ້ເຮົາຈະມາເລີ່ມເລື່ອງເບສິກໃຫ້ທຸກຄົນ AutoCAD ຄິດວ່າທຸກຄົນໜ້າຈະຫຼິ້ນມາແລ້ວ. ທຸກຢ່າງການສ້າງການແຕ້ມກໍຄືຕ້ອງໄດ້ໃຊ້ເສັ້ນ. ເຮົາຈະແຕ້ມຝາກໍຄືເສັ້ນ, ຢາກແຕ້ມຄານກໍຄືເສັ້ນ, ແຕ່ເວລາເຮົາແຕ້ມເສັ້ນແລ້ວມັນກໍຈະກາຍມາເປັນຄານແບບນີ້. ໂອເຄ ມື້ນີ້ຈະມາຮຽນເລື່ອງເບສິກໜ້ອຍໜຶ່ງ ກ່ຽວກັບການສ້າງ Grid Line ການສ້າງ Grid Line. ໂອເຄ ການສ້າງ Grid Line ຢູ່ໃນເທດຂອງ Architecture ຫຼື Structure ມັນກໍຈະມີ Level ກັບ Grid Line ອອກມາໃຫ້. ຕົວນີ້ມີ ແລ້ວກະເວລາເຮົາຄລິກທີ່ແທັບ Architecture ຈຸດນີ້ມີຄືກັນ ຢູ່ໃນ Datum ຕົວນີ້ ມີ Level ກັບ Grid ມີ. ດຽວນີ້ເຮົາຈະມາເຮັດວຽກໂດຍສ່ວນຫຼາຍ ແມ່ນເຮົາຈະໃຊ້ Structure ຄອດນີ້ກໍຄື Structure. ສະນັ້ນ ຄັນຜູ້ໃດບໍ່ຢາກເປີດໂຕ Architecture ຕົວນີ້ອອກມາ ເພື່ອເຮົາຈະຫຼົງ ບາງທີຄັນເຮົາຄລິກຝາເນາະ ເຮົາຄລິກປຶບ ຄັນເຮົາບໍ່ໄປເລືອກນະ ມັນຈະກາຍເປັນຝາ Architect ກໍຄືຝາ Architect ບໍ່ສາມາດສຳເລັດໄດ້. ພຽງແຕ່ແຕ້ມເພື່ອກິນໄລ່ຈຳນວນ ແລ້ວກະຄັນເຮົາສ້າງຝາຕົວນັ້ນກາຍເປັນ Beam ມັນກໍຈະກາຍເປັນ Beam ແຕ່ຄັນເຮົາສ້າງຝາທຳມະດາ ມັນກໍກາຍເປັນຝາທຳມະດາ ມັນຈະບໍ່ແມ່ນຝາ Beam. ຄັນເຮົາສ້າງຝາຕັ້ງຄ່າຕ່າງໆໃຫ້ມັນກາຍເປັນ Beam ມັນກໍຈະກາຍເປັນ Beam ແບບນີ້. ສະນັ້ນ ຄັນຕົວນີ້ເຮົາບໍ່ຢາກຄລິກໃຫ້ມັນອອກມາ ກໍສາມາດປິດໄດ້ ໄປທີ່ Option ໄປທີ່ User Interface ແລ້ວກໍປິດ Architecture ອອກໄປ. ແຕ່ວ່າຕ້ອງແມ່ນ Architecture User Interface ຕິກ Architecture ອອກໄປ. ແຕ່ວ່າ Architecture ຈະໄດ້ໃຊ້ມາຊ່ວຍໃນການໂມເດວບາງຕົວ ກໍຄືເລື່ອງຂອງຂັ້ນໄດ ແລ້ວກະຫຼັງຄາ ຢູ່ໃນເທດຂອງ Structure ຈະບໍ່ມີ. ສະນັ້ນ ເວລາເຮົາແຕ້ມກໍຄືມັນຈະໄດ້ເຂົ້າມາຊ່ວຍບາງຕົວ. ຫຼັກໆແລ້ວກໍຄືຂັ້ນໄດກັບຫຼັງຄາຈະບໍ່ມີຢູ່ໃນຕົວນີ້ ຈະບໍ່ມີຢູ່ໃນເທດຂອງ Structure. ໂອເຄ ເຮົາເປີດມາເລີຍ ແຕ່ວ່າເວລາເຮົາເຮັດວຽກກໍຄືເຮົາຕ້ອງຈື່ວ່າ ຄັນເຮົາໃຊ້ structure ກໍຄືຕ້ອງເລືອກໃຫ້ມັນຖືກເປັນ structure. Option ໄປທີ່ user interface. ໂອເຄ ເຮົາກໍເປີດອອກມາຄືເກົ່າ. ໂອເຄ ບັດນີ້ຈະມາຮຽນສ້າງ grid line. ເຮົາຢູ່ໃນຜັງ ອັນນີ້ເປັນ structure plan ກໍຄືຄັນເຮົາເຂົ້າມາ template ຂອງ structure ມັນຈະບໍ່ເຫັນ floor plan ແລ້ວ ມັນຈະເຫຼືອແຕ່ structure plan ກໍຄືຜັງໂຄງສ້າງ. ຄັນ level ທີໜຶ່ງກໍໝາຍຄວາມວ່າເຮົາຢູ່ຜັງຊັ້ນໜຶ່ງ ກໍຂຶ້ນກັບວ່າຜູ້ໃດຈະໃຊ້ພາສາລາວ ພາສາອັງກິດ. ຄັນ level ໜຶ່ງກໍຄືຜັງຊັ້ນໜຶ່ງ. Level ໜຶ່ງມັນເກີດມາຈາກຊື່ຕົວນີ້. ຄັນເຮົາປ່ຽນຊື່ຕົວນີ້ປຶບ ປ່ຽນປຶບ ຊື່ຕົວນີ້ກໍຈະປ່ຽນອອກຕົວໃຫ້ ມັນກໍຈະປ່ຽນໃຫ້. ສະນັ້ນຊື່ຕົວນີ້ຈະເປັນຊື່ main ກໍຄືຊື່ຫຼັກ. ຊື່ຫຼັກຕົວນີ້ມັນຈະອອກມາຈາກການສ້າງ level ຢູ່ນີ້. ຄັນເຮົາຢາກໄດ້ຊື່ຕົວອື່ນທີ່ຍັງຢູ່ໃນ level ດຽວກັນ ແຕ່ຢາກໄດ້ຊື່ຕົວອື່ນ ກໍຄືຕ້ອງໄດ້ copy ຕ້ອງໄດ້ copy duplicate ຕ້ອງໄດ້ duplicate ແລ້ວຊື່ຕົວນີ້ເວລາເຮົາປ່ຽນ ມັນຈະບໍ່ມີຜົນຕໍ່ level ຈະບໍ່ມີຜົນຕໍ່ level. ສະນັ້ນ ຜັງຊັ້ນໜຶ່ງ ຄັນວ່າເຮົາເຮັດວຽກ ໜ້າຈະມີຫຼາຍຜັງ ກໍຄືຜັງ ບາງຄົນໜ້າຈະແຍກວ່າ ໂອເຄ ຜັງຄານ ຜັງພື້ນ ປະມານນີ້ ຜັງເຫຼັກເສີມ ແຕ່ວ່າຢູ່ໃນຊັ້ນໜຶ່ງດຽວກັນທັງໝົດ. ສະນັ້ນ ເວລາເຮົາເຮັດວຽກກໍຄືຕົວຫຼັກຮັກສາໄວ້ຄືເກົ່າ ແລ້ວເຮົາຢາກໄດ້ຕົວອື່ນກໍຄືມີແຕ່ duplicate ອອກໄປ ແລ້ວກໍປັບປ່ຽນ level. ການເຮັດວຽກຈະໄປແບບນີ້. ສ່ວນຕົວເກົ່າເຮົາຍັງຮັກສາຄືເກົ່າ ເພື່ອໃຫ້ມັນຄົງຕົວນີ້ໄວ້. ຄັນເຮົາປ່ຽນຕົວຫຼັກກໍຄືຢູ່ນີ້ກໍປ່ຽນ ເຮົາປ່ຽນຢູ່ນີ້ ຢູ່ນີ້ກໍປ່ຽນຄືກັນ. ສະນັ້ນຕົວຫຼັກເຮົາຈະຮັກສາໄວ້ ແລ້ວເຮົາຢາກໄດ້ຕົວໃດແມ່ນເຮົາ copy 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 ອອກໄປ ປະມານນີ້. ໂອເຄ ເຮົາມາທີ່ level ທີໜຶ່ງ ມາທີ່ level ທີໜຶ່ງ. ຄັນວ່າສົມມຸດເຮົາລົບອອກທັງໝົດ ພວກນີ້ກໍຈະຫາຍທັງໝົດ ບໍ່ເຫັນ. Level ພວກນີ້ມັນເກີດຂຶ້ນມາຈາກການສ້າງ level floor plan structure plan ຈະເກີດຂຶ້ນມາຈາກການສ້າງ level. ຄັນຍັງບໍ່ທັນມີ level ກໍຄືມັນຍັງບໍ່ທັນອອກມານີ້. ຄັນເຮົາເປີດມາບໍ່ເຫັນ ກໍຄືຕ້ອງໄດ້ມາສ້າງ level. ເຮົາສ້າງ ເຮົາຂີດປຶບ ກໍຄືມາອອກລະ ອອກມານີ້ລະ ປະມານນີ້. ແຕ່ດຽວນີ້ມັນຈະອອກ floor plan ມາໃຫ້ພ້ອມ ແລ້ວກໍອອກ ceiling plan ມາໃຫ້ພ້ອມ ມາອອກມາໃຫ້ພ້ອມ. ແຕ່ຕົວທີ່ເຮົາບໍ່ໃຊ້ ເຮົາສາມາດລົບອອກໄດ້. ຕົວນີ້ເຮົາລົບອອກໄດ້ ເຮົາລົບອອກຕົວນີ້ ມັນຈະບໍ່ມີຜົນຕໍ່ structure ກໍຄືບໍ່ໃຫ້ມັນໂຊຢູ່ນີ້ຊື່ໆ. ແຕ່ຄັນຢາກໃຫ້ມັນເຫັນອອກມາ ກໍຄືກັບໄປເປີດມັນອອກມາ ກັບໄປເປີດ ມັນຈະມີ floor plan ແລ້ວກັບເປີດມັນອອກມາ ປະມານນີ້. ໂອເຄ ກັບຄືນມາຕົວເກົ່າກ່ອນ. ອັນນີ້ອະທິບາຍເພີ່ມເຕີມໃຫ້ ດຽວຄັນໄປເຮັດແລ້ວງົງ ໃຫ້ມາຟັງຄັນອະທິບາຍຕົວນີ້ອີກຄືນອີກເທື່ອໜຶ່ງ. ໂອເຄ ເຮົາມາເຂົ້າສູ່ຕົວທີ່ເຮົາຈະຮຽນ. ດຽວໄປຫຼາຍແລ້ວທຸກຄົນຈະງົງ, ແຕ່ວ່າຄັນທຸກຄົນເຮັດວຽກໄປ ຄັນເຈີບັນຫາກໍກັບມາຟັງການອະທິບາຍຕົວນີ້ວ່າ ໂອເຄ ມັນເປັນໄປຈັ່ງໃດ ການໃຊ້ວຽກຂອງຕົວນີ້. ໂອເຄ ວິທີການສ້າງ grid line ເຂົ້າມາຫຼັກໆ ກໍຄືສ້າງ grid line ກ່ອນ. ຄລິກທີ່ structure ແລ້ວກໍຄລິກທີ່ grid line ນີ້ ຄລິກທີ່ grid line. 2019 ດຽວນີ້ອອກໄຟ ດຽວ ຮູ້ສຶກວ່າອອກ add-in ໂຕ extension ອອກມາແລ້ວ. ດຽວໄປກວດຄືນອີກ, ຄັນວ່າອອກມາຈະ copy ໃຫ້ທຸກຄົນ ເພາະວ່າຕົວນັ້ນມັນຈະຊ່ວຍເລື່ອງການແຕ່ງເຫຼັກເສີມໄວຂຶ້ນ. ໂອເຄ ຄລິກທີ່ grid line. ອັນນີ້ຈະເປັນ grid line. ເຮົາຢູ່ໃນຜັງຊັ້ນໜຶ່ງ ຊັ້ນສອງກໍໄດ້ ເພາະວ່າດຽວນີ້ເຮົາຫາກໍມີແຕ່ສອງ level. ເຮົາມາສ້າງ grid line ກ່ອນ. ໂອເຄ ເຮົາສ້າງ grid line ຄລິກທີ່ grid line ຫຼືມັນຈະມີຄຳສັ່ງຫຍໍ້ ມັນຈະຂຽນວ່າ GR. ເວລາເຮົາຈິ້ມໃສ່ຕົວນີ້ ກໍຄືຄັນເຮົາບໍ່ເຂົ້າໃຈ ກໍຄືມັນຈະອອກຮູບ ຫຼືບາງຕົວມັນຈະອອກ short video ໃຫ້ ກໍເປັນວິດີໂອຄ່າວໆໃຫ້ວ່າ ໂອເຄ ຄຳສັ່ງຕົວນີ້ເຮັດວຽກໄປປະມານນີ້. ຄລິກທີ່ grid line ແລ້ວເຮົາກໍເລີ່ມສ້າງ. ເຮົາຈະຂີດປະມານນີ້ ມັນຈະອອກ auto ໃຫ້ເລີຍ ກໍຄືໜຶ່ງ ໜຶ່ງ. ແລ້ວເວລາເຮົາຄລິກໄປ ມັນຈະມີ dimension ຊົ່ວຄາວ ກໍຄື temporary dimension. ເຮົາກໍພິມໄດ້ ສົມມຸດວ່າ 4 ແມັດ 5 ປຶບ ເຮົາກໍດຶງ. ເວລາມັນມີເສັ້ນຈ້ຳໆ ຕົວນີ້ກໍຄືມັນເປັນເສັ້ນຊື່ແລ້ວ. ຄັນເຮົາດຶງແບບນີ້ ມັນຈະບໍ່ແມ່ນເສັ້ນຊື່ ມັນຈະມີມຸມໃຫ້. ແຕ່ຄັນເຮົາດຶງຊື່ໆ ມັນຈະມີເສັ້ນຈ້ຳໆໃຫ້ແບບນີ້. ເວລາເຮົາດຶງມາປຶບ ຄັນວ່າມັນຢູ່ໃນຈຸດດຽວກັນ ມັນກໍຈະອອກເສັ້ນຈ້ຳໆມາໃຫ້ແບບນີ້. ເຮົາກໍຄລິກວາງປຶບ ເວລາເຮົາວາງປຶບ ກໍຄືມັນຈະລັອກ ມັນຈະລັອກ ສອງລິ້ນນີ້ມັນຈະລັອກ ເວລາເຮົາດຶງມັນຈະໄປພ້ອມກັນເລີຍ. ເວລາເຮົາດຶງປຶບ ກໍຄືມັນຈະມາພ້ອມກັນ ເພາະວ່າມັນຖືກລັອກ ປະມານນີ້. ແລ້ວມັນກໍຈະອອກຕົວນີ້ເປັນເລກ 2 ອອໂຕ້ໃຫ້ ເຮົາຈະບໍ່ໄດ້ໄປຂຽນ ກໍຄືເລກ 2 ອອໂຕ້ໃຫ້. ຕໍ່ໄປ ຄຳສັ່ງຕໍ່ໄປ ຄັນວ່າເຮົາບໍ່ໄປຄລິກຄຳສັ່ງ ເຮົາຄລິກນີ້ ມັນຈະຂຽນວ່າ create similar. Create similar ໝາຍຄວາມວ່າມັນສ້າງສິ່ງທີ່ຄ້າຍຄືກັບສິ່ງທີ່ເຮົາກຳລັງເລືອກຫັ້ນ. ເຮົາກໍຄລິກປຶບນີ້ ແລ້ວກໍສ້າງຕໍ່ເລີຍ ດຶງໄປ 4 ແມັດ 5 ດຶງປຶບ. ບາດນີ້ເຮົາຈະດຶງເບື້ອງນີ້ມາ ເຮົາກໍຄລິກຢູ່ເທິງ ດຶງ. ຄັນວ່າເຮົາຢາກໄດ້ຫົວຢູ່ເທິງ ຕ້ອງຄລິກຢູ່ລຸ່ມຂຶ້ນໄປ. ເຮົາດຶງຂຶ້ນໄປປຶບ ຕັ້ງສາກກັບພວກນີ້ປຶບ ກໍຄືປ່ຽນຕົວນີ້ແຫຼະ ຕ້ອງປ່ຽນ. ສົມມຸດວ່າເບື້ອງນີ້ເປັນ A ຕ້ອງປ່ຽນ ເວລາໄປມັນຈະເປັນ A B C ໃຫ້ ຄັນບໍ່ປ່ຽນມັນຈະເປັນ 5 6 7 ໄປແບບນີ້ ຄືຕ້ອງໄດ້ກັບມາປ່ຽນອີກທີໜຶ່ງ ກໍຄືປ່ຽນແຕ່ຕອນນີ້ເລີຍ. ແລ້ວເຮົາກໍດຶງໄປຕະຫຼອດແບບນີ້. ຄັນຜູ້ໃດຢາກ copy ເວລາເຮົາຄລິກ grid line ມັນຈະອອກວ່າ modify ແລ້ວ slash place grid line ເຮົາເລືອກຝາ ມັນຈະຂຽນວ່າ modify slash wall ປະມານນີ້. ສະນັ້ນມັນຈະມີຄຳສັ່ງຕົວນີ້ຢູ່ນີ້ ຢ່າງ copy ມັນຈະມີຄຳສັ່ງ copy ຫຼື CO ຄືກັບ AutoCAD CO copy. ເຮົາເລືອກ copy ຄັນວ່າເຮົາເລືອກຄຳສັ່ງກ່ອນ ແລ້ວຈຶ່ງມາເລືອກ element ກໍຄືຕ້ອງໄດ້ກົດ enter ຫຼື space. ແຕ່ຖ້າວ່າເຮົາເລືອກ element ແລ້ວເຮົາຄລິກ copy ກໍຄືເຮັດວຽກຕໍ່ເລີຍ ແບບນີ້. ໂອເຄ ເຮົາກໍຄລິກນີ້ ເຮົາດຶງໄປໄກໆແບບນີ້ ມັນຈະມີ constraint ກໍຄື copy ໄປຊື່ໆ ແລ້ວກະ multiply ກໍຄື copy ຊ້ອນກັນໄດ້. ສົມມຸດເຮົາດຶງໄປໄກແບບນີ້ ເຮົາມີແຕ່ພິມຢ່າງດຽວ 5 ແມັດ enter 4 ແມັດ 5 enter 3 ແມັດ enter ແບບນີ້ ມັນກໍຈະລຽງເປັນ A B C ແລ້ວເຮົາຈຶ່ງມາປັບວ່າ ໂອເຄ ດຶງໃຫ້ມັນເໝາະສົມ. ຄັນມັນບໍ່ຢູ່ກາງກໍເລືອກທັງໝົດ ກໍຍູ້ມາໃຫ້ຢູ່ກາງປະມານນີ້. ເຮົາຢາກມາໄລ່ກັບແປງອີກ ກໍເລືອກນີ້ ໂຕນີ້ 3 ແມັດ 9 ບໍ່ຮອດ 10 ແມັດ ບໍ່ຮອດ 10 ແມັດ ເຮົາຄລິກເລືອກຕົວໃດທີ່ຕ້ອງການໃຫ້ມັນຍ້າຍ ກໍຄືເລືອກຊິ້ນສ່ວນຕົວນັ້ນ ແລ້ວກໍພິມ 4 ແມັດ. ຕົວນີ້ຢາກໄດ້ 4 ແມັດ 5 ຕ້ອງເລືອກພິມ 4 ແມັດ 5 ປະມານນີ້. ບໍ່ຕ້ອງເລືອກຕົວນີ້ນະ ເພາະວ່າຄ່ານີ້ເຮົາຕັ້ງຖືກຕ້ອງແລ້ວ ຕ້ອງໄປເລືອກຕົວທີ່ມັນຍັງບໍ່ຖືກຕ້ອງ ໃຫ້ມັນກັບ ແປງແບບນີ້ໄປຈຶ່ງຖືກ. ຄັນເລືອກຕົວນີ້ພິມ ກັບເລືອກຕົວນີ້ພິມ ກໍຄືມັນໄປໆມາໆ ມັນຈະບໍ່ໄດ້ຄ່າທີ່ເຮົາຕ້ອງການ ກໍຄືພິມໄປຕະຫຼອດ ກໍຄືເອົາຄ່າທີ່ຂຶ້ນໄປຕະຫຼອດ. ປະມານນີ້ ການສ້າງ grid line. ທຸກຄົນລອງເບິ່ງ ຄັນວ່າຄອມຂອງຜູ້ໃດໄດ້ລະ ໄດ້ແລ້ວບໍ່? ແມ່ນບໍ່? ປິດຕົວນີ້ ຄລິກນີ້ ປິດ ມັນບອກໄປຢູ່ໃນ grid line level ທີ 1 level ທີ 1 ແລ້ວກໍຄລິກ ຕ້ອງຈື່ວ່າທຸກຄັ້ງເຈົ້າຈະໄປໂມເດວໃດຕ້ອງລອງຄລິກນະ. ອັນນີ້ມັນອອກມາກ່ອນ ຄລິກມາ ຄລິກໄປສອງເທື່ອ ອັນນັ້ນມັນແມ່ນ ນີ້ ຖ້າເຈົ້າຢູ່ໄປ ເຈົ້າຕ້ອງການໄປທາງໃດ ຕ້ອງຄລິກສອງເທື່ອໃຫ້ມັນ ແລ້ວກໍມາສ້າງ grid line ຄລິກທີ່ແຖບນີ້ ມັນຈະມີ grid line ນີ້ມາສ້າງ. ປູກຕົວນີ້ໃຫ້ມັນຊອດອັນນີ້ ໃຫ້ມັນເປັນແບບ ໂອເຄ ເອົາ ແລ້ວ ໂອເຄ ດຽວໃສ່ໄດ້ກ່ອນ ແລ້ວເຮົາຈຶ່ງດີລິດຂຶ້ນມາໄດ້. ແຄ່ຄລິກ option ຕົວການທຳວິທີ ນີ້ເປັນຮູບແບບ ຫ້ອງຢູ່ຮູບແບບມັນຈະບໍ່ມີໂຕໃນ Word 4.7 ລອງດູວ່າມັນ ໂອເຄ ຜູ້ທີ່ຫາກໍລົງໄດ້ ເລີ່ມສ້າງເພຈກ່ອນ. ແມ່ນຄືບໍ່ທີ່ຕັ້ງຊື່ເປັນນາ ໂອເຄ ຫ້ອງຕັ້ງໄວ້ໃກ້ ມືເຮົາມີຢູ່ທີ່ບອກອັນນີ້ຈາກເຮົາ ອັນນີ້ຮຽກຈັ່ງໃດ ເປັນມືບໍ່ຢູ່ທີ່ບອກຈາກເຮົາຕະຫຼອດ ແຕ່ເຮົາໄປຫາວິທີພວກນີ້ບໍ່ອອກເລີຍເນາະ. ໂອເຄ ເປັນຫຍັງ ມີຫຍັງເດັກໆໃສ່ ໃສ່ຕົວນີ້ເຂົ້າກັນ. Structure plan ກໍຄືມັນຈະໂຊສະເພາະ structure floor plan ມັນຈະໂຊສະເພາະເລື່ອງຂອງສະຖາປັດ ລາວເລືອກໄດ້ໃຫ້ມັນ ທ່ານຈະໄດ້ເຫັນຕົວດຽວກັນເບິດໃນໄຟລ໌ດຽວກັນ. ພວກນີ້ເອົາອອກໄປເລີຍ ເອົາມາໃສ່ ຂໍ້ດີຂໍ້ເສຍຂອງການທີ່ເລືອກໄຟລ໌ດຽວກັນຄົບເລີຍ ມັນກໍຈະມີຂໍ້ດີຂໍ້ເສຍຄືກັນ. ຂໍ້ດີກໍຄືມັນໄດ້ທຸກຢ່າງຢູ່ໃນໂມເດວດຽວກັນ ແຕ່ຂໍ້ເສຍຄືມັນໜັກ ມັນໜັກເກີນໄປ. ໜຶ່ງ ສອງ ອັນທີສອງກັນ ຕົວນີ້ ຕົວນີ້ເຮົາດຶງມາເປີດຕົວນີ້ໃຫ້ມັນໃຫຍ່ສຸດກ່ອນ. ສ່ວນຫຼາຍໃນປຶ້ມຈະເປັນເລື່ອງຂອງເສັດ ຫຼັງຈາກເຮົາຮຽນຄຳສັ່ງແລ້ວ ມັນກໍສາມາດເຮັດໄດ້. ໂອເຄ ຕອນຮຽນເບສິກນີ້ຕ້ອງພະຍາຍາມໃຫ້ເຂົ້າໃຈ ເພາະວ່າເວລາຮຽນເວີກຊັອບແລ້ວເຮົາຈະໄປໄວຂຶ້ນ ໄວຂຶ້ນ ແຕ່ຕອນນີ້ກໍຄືຄ່ອຍໆໃຫ້ມັນເຂົ້າໃຈເລື່ອງເບສິກກ່ອນ ເພາະວ່າຢູ່ໃນປຶ້ມສ່ວນຫຼາຍຈະແມ່ນຄຳສັ່ງ ສ່ວນຫຼາຍຈະແມ່ນຄຳສັ່ງ. ຄັນວ່າໄດ້ຄຳສັ່ງແລ້ວ ໝາຍຄວາມວ່າເຮົາເຂົ້າໃຈຄຳສັ່ງ ເຮົາສາມາດໄປເຮັດແນວທີ່ເຮົາຢາກໄດ້ ແຕ່ຄັນບໍ່ເຂົ້າໃຈຄຳສັ່ງ ກໍຄືບໍ່ສາມາດໄປເຮັດວຽກຕໍ່ໄດ້. ຕ້ອງຮູ້ຈັກຄຳສັ່ງ ການນຳໃຊ້ຄຳສັ່ງຈະເຮັດຫຍັງ ຄັນເຮົາຈະເຮັດຫຍັງ ເຮົາຕ້ອງໃຊ້ຄຳສັ່ງຕົວໃດ. ໂອເຄ ຄັນຜູ້ໃດບໍ່ທັນກໍເບິ່ງຕາມປຶ້ມນີ້ກໍໄດ້ ຢູ່ໃນປຶ້ມວິທີການສ້າງມີຄືກັນ ເບິ່ງຕາມນີ້ກໍໄດ້ຄືກັນ ຄັນວ່າຜູ້ໃດບໍ່ທັນ. ໂອເຄ ສ້າງເວລານີ້ບໍ່ສ້າງຫຼາຍກວ່ານີ້ກໍໄດ້ ແຕ່ວ່າກໍສ້າງຈັກສອງສາມໂຕໃຫ້ເຂົ້າໃຈວ່າ ໂອເຄ ເຮົາຈະສ້າງກຣິດລາຍ ເຮົາຈະສ້າງແບບໃດ ເພາະວ່າກຣິດລາຍນີ້ເຮົາສ້າງມັນຈະອອກຢູ່ໃນທຸກໆຜັງ. ເຮົາສ້າງຜັງຊັ້ນທີໜຶ່ງ ເຮົາໄປຊັ້ນທີສອງ ມັນກໍເຫັນ ມີ 100 ຊັ້ນ ມັນກໍຈະອອກມາຄືກັນເບິດ. ຄັນເຮົາຢາກໄດ້ກຣິດລາຍຫຼາຍອັນ ດຽວຈຶ່ງໄປບອກວ່າ ໂອເຄ ຄັນຢາກໄດ້ກຣິດລາຍຫຼາຍອັນຈະເຮັດຈັ່ງໃດ? ບາງໂຕເຮົາຕ້ອງການຫົວ ບາງໂຕບໍ່ຕ້ອງການຫົວກຣິດ. ຄືການວິເຄາະນີ້ ສົມມຸດວ່າຊັ້ນໜຶ່ງເນາະ ຊັ້ນໜຶ່ງມັນອາດຈະມີກຣິດລາຍຍ່ອຍເປັນ A A A ເນາະ B B ທີ່ວ່າຢູ່ຊັ້ນສອງ ເຮົາບໍ່ຢາກໃຫ້ເປັນກຣິດລາຍແບບນັ້ນເນາະ ໃຫ້ກຣິດລາຍ ແມ່ນກຣິດລາຍ ບໍ່ຢາກໃຫ້ມັນໂຊແບບກຣິດລາຍຍ່ອຍເນາະ ແລະ ນັ້ນທີ່ເຮົາປິດໄວ້ ຫຼືວ່າເຮົາຊິເຮັດຈັ່ງໃດ? ອັນທີໜຶ່ງກໍຄືເຮົາປິດໄວ້ ຢ່າງທີໜຶ່ງມັນຈະມີສອງຢ່າງ ຄືຢ່າງທີໜຶ່ງກໍຄືເວລາເຮົາມາຊັ້ນທີສອງ ເຮົາກໍເລືອກຕົວທີ່ເຮົາບໍ່ຕ້ອງການ ແລ້ວເຮົາກໍປິດໄປ ກໍຄື hide element. ຢ່າງທີສອງ ເຮົາໄປຮູບດ້ານ ແລ້ວກຣິດລາຍຕົວທີ່ເຮົາບໍ່ຕ້ອງການໃຫ້ມັນຂຶ້ນໄປຮອດຊັ້ນທີສອງ ຕ້ອງປົດລັອກອອກ ແລ້ວດຶງມັນໃຫ້ມາຢູ່ສະເພາະຊັ້ນທີໜຶ່ງ ກໍຄືຢູ່ຊັ້ນທີສອງ ກຣິດລາຍເສັ້ນນີ້ຈະບໍ່ເຫັນອີກ. ມັນຈະມີສອງວິທີແບບນີ້. ຄັນວ່າຢູ່ໃນຜັງກໍ່ສ້າງ ຜັງກໍ່ສ້າງມັນຈະແທກວ່າ ໂອເຄ ອາຄານຫ່າງຈາກຮົ້ວເທົ່າໃດ ຫຍັງຕ່າງໆ ກໍຄືເຮົາໃຊ້ກຣິດລາຍເປັນຕົວແທກ ໃຊ້ກຣິດລາຍມັນເປັນຕົວສ້າງ. ແຕ່ພວກທີ່ເປັນຍິບຍ່ອຍທີ່ເຮົາສ້າງເພື່ອໃຫ້ເຮົາແທກໄດ້ສະດວກຫັ້ນ ຈະໄວ້ສະເພາະແຕ່ຢູ່ໃນລະດັບດິນທຳມະຊາດ ກໍຄືບໍ່ໃຫ້ດຶງຂຶ້ນໄປ. ສ່ວນຕົວອື່ນດຶງຂຶ້ນໄປໃຫ້ສຸດ ກໍຄືກຣິດລາຍພວກນີ້ດຶງໃຫ້ສຸດ ແຕ່ຕົວທີ່ຕ້ອງການຢູ່ໃນຊັ້ນທີໜຶ່ງ ກໍຄືໄວ້ຢູ່ໃນຊັ້ນທີໜຶ່ງ ກໍປົດລັອກອອກ ແລ້ວກໍດຶງມາໃຫ້ຢູ່ໃນຊັ້ນທີໜຶ່ງ ມັນກໍຈະໂຊສະເພາະແຕ່ຊັ້ນນັ້ນ. ແບບນີ້ຈະຊ່ວຍເລື່ອງຂອງການປິດເປີດວິວຕ່າງໆ ຢູ່ໃນຊັ້ນອື່ນໆ. ແຕ່ຄັນວ່າເຮົາຄລິກຊັ້ນທີສອງແລ້ວ ເຮົາຈຶ່ງເລືອກປິດ ໄປຊັ້ນທີສາມກໍຕ້ອງໄດ້ເລືອກປິດ ໄປຊັ້ນທີສີ່ຕ້ອງເລືອກປິດ ກໍຄືມັນເສຍເວລາ. ວິທີທີ່ດີທີ່ສຸດກໍຄື ເລືອກຕົວນີ້ດຶງມາໃຫ້ມາຢູ່ໃນສະເພາະແຕ່ເລເວວນີ້ ກໍຄືຕົວນີ້ຂ້ອຍຈະໃຊ້ສະເພາະຄັນວ່າມາເປີດຜັງຕົວນີ້ຈຶ່ງເຫັນເທົ່ານັ້ນ ກໍຄືດຶງມັນ ປົດລັອກອອກ ແລ້ວກໍເອົາໄວ້ສະເພາະແຕ່ຈຸດນີ້ ຈະໃຊ້ງານສະເພາະຈຸດນີ້. ຄັນຕົວນີ້ຂ້ອຍບໍ່ຕ້ອງການຫົວກຣິດລາຍ ຂ້ອຍຕິດອອກ ພຽງແຕ່ເປັນເສັ້ນໃນການແທກເວລາເຮົາເປີດຜັງຊັ້ນທີໜຶ່ງ ພຽງແຕ່ເປັນເສັ້ນໃນການແທກເທົ່ານັ້ນ ປະມານນັ້ນ. ໂອເຄ ດຽວຜູ້ໃດທີ່ໄດ້ແລ້ວກະລໍໜ້ອຍໜຶ່ງ ລໍໜ້ອຍໜຶ່ງ. ຜູ້ໃດທີ່ຍັງບໍ່ໄດ້ ດຽວຣີວິວຄືນອີກທີໜຶ່ງໃຫ້ ຣີວິວຄືນອີກທີໜຶ່ງໃຫ້. ດຽວນີ້ເຮົາຢູ່ໃນເທຣດຂອງ Arch Structure. ໂອເຄ ຄຳສັ່ງສ້າງກຣິດລາຍ ມັນຈະຢູ່ໃນນີ້. ເມນູຫຼັກກໍຄື Structure. ໂອເຄ ເຄື່ອງມືທີ່ເຮົາຈະໃຊ້ໃນການສ້າງກຣິດລາຍ ມັນຈະຂຽນວ່າ Grid ຢູ່ນີ້ ຢູ່ໃນຊ່ອງຂອງມັນຂຽນວ່າ Datum ຕົວນີ້ ກໍຄືມັນຈະຂຽນວ່າ Datum ແລ້ວອັນນີ້ເປັນກຣິດລາຍ. ໂອເຄ ເຮົາຄລິກປຶບ ເຮົາກໍຈະເລີ່ມສ້າງ. ເວລາເຮົາຄລິກປຶບ ກຣິດລາຍຈະມີຫຼາຍແບບ ທຸກຢ່າງກໍຄືໃຊ້ເສັ້ນ. ຄັນພວກເຮົາທີ່ຮຽນ CAD ມາແລ້ວ ກໍຄືມັນຈະມີກຣິດພວກນີ້. ອັນນີ້ເປັນເສັ້ນຊື່ ເປັນເສັ້ນຊື່. ຄັນຢູ່ໃນ CAD ກໍຄືເສັ້ນ L ເສັ້ນ L ກໍຄືລາຍ. ເວລາເຮົາຄລິກປຶບ ເຮົາກໍດຶງ ເຮົາດຶງປຶບ ເມື່ອກີ້ມັນມາຮອດ F ແລ້ວ. ຄັນຢາກໃຫ້ມັນເລີ່ມໜຶ່ງຄືເກົ່າ ຕ້ອງພິມໜຶ່ງໃຫ້ຕົງນີ້ ຈຶ່ງບໍ່ເສຍເວລາ. ໜຶ່ງ ແລ້ວກະຕົວທີສອງ ດຶງ ມັນກໍຈະເປັນສອງ ແບບນີ້. ຄັນເຮົາຢາກໄດ້ເສັ້ນໂຄ້ງ ກໍເລືອກປຶບ ເສັ້ນໂຄ້ງສາມຈຸດ ກໍຄືຄລິກຈຸດທີໜຶ່ງ ມາຈຸດທີສອງ ແລ້ວຈຶ່ງດຶງຂຶ້ນໄປ. ອັນນີ້ເປັນກຣິດລາຍເສັ້ນໂຄ້ງ. ແລ້ວກຣິດລາຍທີ່ເປັນ Multiple Assignment ຕົວນີ້ຈະເປັນ Assignment. ສົມມຸດວ່າຂ້ອຍຢາກສ້າງກຣິດລາຍເປັນຜັງເນື້ອທີ່ອາຄານຕ່າງໆ ມານີ້ ມານີ້ ແລ້ວກໍມານີ້ອີກປຶບ ກໍຄືອັນນີ້ມັນຈະເປັນກຣິດລາຍຕົວດຽວກັນ ກໍຄືກຣິດລາຍທີສີ່ ແຕ່ມັນຈະເປັນຕົວດຽວກັນ ຈະເລີ່ມຈາກຕົວນີ້ມາ ປະມານນີ້. ໂອເຄ ບາດນີ້ກຣິດລາຍຕົວຕໍ່ໄປ ເຮົາກໍສ້າງດຶງນີ້ຂຶ້ນໄປປຶບ ກໍປ່ຽນຕົວນີ້ເປັນ A ແລ້ວກໍເລີ່ມ D ສີ່ ພວກນີ້ເຮົາສາມາດພິມໄດ້. ຫຼັງຈາກເຮົາພິມແລ້ວ ຕິດອອກ ກໍຄືພວກ dimension ມັນຈະຫາຍໄປ. ແຕ່ເວລາເຮົາຄລິກປຶບ ເຮົາພິມ 5 ແມັດປຶບ ມັນຈະມາແບບນີ້. ເຮົາສາມາດຈັບປຶບ ແລ້ວຍ້າຍໄດ້ ຍ້າຍໄດ້ຕາມໃຈພວກນີ້. ເຮົາຍ້າຍ ເວລາເຮົາດຶງພວກນີ້ມາຖືກກັນປຶບ ມັນຈະລັອກໃຫ້ ຫົວພວກນີ້ລັອກໃຫ້ ແລ້ວເວລາເຮົາດຶງຕໍ່ໄປ ມັນຈະໄປພ້ອມກັນພວກນີ້. ແລ້ວມັນຈະມີເຄື່ອງໝາຍຕິກຕົວນີ້ ຄັນເຮົາຕິກອອກກໍຄືຫົວລວດລາຍຕົວນີ້ຫາຍໄປ. ຄັນເຮົາກັບຕິດຕົວນີ້ ມັນຈະອອກມາທາງນີ້ຄືກັນ. ຄັນເຮົາຕິກປຶບ ຕິກຕົວນີ້ ມັນຈະອອກຫົວອີກມາໃຫ້. ຄັນເຮົາບໍ່ຕິກ ມັນກໍຈະຫາຍໄປ ປະມານນີ້. ຜູ້ທີ່ມາໃໝ່ຄົງບໍ່ໄດ້ເງິນນະ ນີ້ຍັງບໍ່ໄດ້ເລີຍເນາະ. ພະຍາຍາມຈະມາຮອດຮຽນແລ້ວ ຕ້ອງໄດ້ເບິ່ງວິດີໂອສ້າງໃຫ້ໄດ້ນີ້ ເດີນທາງມາ. ຕົວນີ້ຄລິກມາໄດ້ໜຶ່ງ ຂຶ້ນກັບຜູ້ມັກ ໄດ້ມາໄວ້ເທິງ ຫຼື ໄວ້ລຸ່ມໄດ້. ອັນຕົວນີ້ເປັນ status bar ຕົວນີ້ເປັນ menu bar ຕົວນີ້ເປັນ view option ຕົວນີ້ເຮົາສາມາດ ໂອເຄ ມັນຢູ່ລຸ່ມຫຼືຢູ່ເທິງ ໂອເຄ ໄດ້ຄັບ. ຕົວນີ້ໄປຫາຊັ້ນທີໜຶ່ງ. ການແປ້ງຕົວນີ້ມັນຈະເປັນຄຳວ່າ melee ເນາະ ມັນເປັນຄຳວ່າ melee ສະຢ່າງຕ້ອງເປັນ ຈະເອົາອັນວ່າໃສ່ຕົວນັ້ນດຽວ ຕົວນີ້ຍັງເປັນຂອງມັນຢູ່ ມັນຈະໃສ່ເຂົ້າໄປ ຄລິກເອົາໄອຄອນ ເຮົາເອົາໄວ້ໃສ່ການລົງທຶນ. ຄລິກທີ່ Integrate ແລ້ວນີ້ອອກມາຄືກັນ ເພາະວ່າທີ່ນ້ອງບິນຕົວນັ້ນມັນປິດ ດຽວຈະໃຫ້ມັນ ນີ້ທຳມະດາ ນີ້ ອັນນີ້ຈະເປັນເທັມເພລດ ຕ້ອງເປັນເທັມເພລດອັນນີ້. ແຕ່ທຸກຢ່າງຄືກັນ ຢູ່ໃນນີ້ມັນຈະມີສິ່ງອັນນີ້ ກໍຄືນະ ຄືຕ້ອງການຢູ່ໃນຕົວໃຫ້ອອກຈາກຕົວນີ້ນະ ສ້າງເປັນຫຼາຍເທັມເພລດ ໂອເຄ ຫຼັກໆກໍຄື ຄັນວ່າເຮົາຍັງບໍ່ເຂົ້າໃຈຕົວອື່ນຫຼາຍປານໃດ ກໍໃຫ້ເຂົ້າໃຈສ້າງກຣິດລາຍຄ່າວໆກ່ອນ ກຣິດລາຍແບບງ່າຍໆກ່ອນ ໃຫ້ເຂົ້າໃຈແບບກຣິດລາຍແບບງ່າຍໆ ສຳລັບຜູ້ທີ່ຫາກໍເຂົ້າມາໃໝ່ໆ ແລ້ວຍັງບໍ່ຄຸ້ນເຄີຍເລື່ອງໂປຣແກຣມ. ໂອເຄ ເລື່ອງໂປຣແກຣມເນາະ ຄັນຜູ້ທີ່ບໍ່ຄຸ້ນເຄີຍ ກໍຄືດຽວນີ້ເຮົາຮຽນເລື່ອງຂອງ structure ກໍຄືມັນຈະມີເມນູຂອງ structure ໃຫ້ ອັນນີ້ຈະເປັນເມນູຫຼັກ ມາເບິ່ງຢູ່ເທິງນີ້ ອັນນີ້ຈະເປັນເມນູຫຼັກ. ໂອເຄ ເຄື່ອງມືທີ່ເຮົາຈະໃຊ້ໃນການໂມເດວ ຫຼັກໆແລ້ວແມ່ນຈະໃຊ້ໝວກນີ້ ໝວກນີ້ທັງໝົດ ເລື່ອງຂອງການໂມເດວ. ແລ້ວຕໍ່ໄປເລື່ອງຂອງລາຍລະອຽດຕ່າງໆ ແມ່ນເຮົາຈຶ່ງມາໃຊ້ຄຳສັ່ງພວກຕໍ່ນີ້ ກັບ ຄັນເຮົາຕ້ອງການແກ້ໄຂ copy ຕ່າງໆ ກໍຄືຕົວນີ້ ການແກ້ໄຂກໍຄື copy ໄປ ກໍໝາຍຄວາມວ່າເຮົາແກ້ໄຂແລ້ວ ຄຳສັ່ງ copy ຕ່າງໆ ຈຶ່ງມາຄລິກນີ້ ທັງໝົດໝວກນີ້ກໍຄືໝວກຂອງຄຳສັ່ງແກ້ໄຂ ກໍຄືໝວກຄຳສັ່ງ modify ທັງໝົດ. ແຕ່ເລື່ອງຂອງຄຳສັ່ງໂມເດວຕ່າງໆ ມັນຈະຢູ່ໃນ structure ເພາະວ່າຄອດນີ້ເຮົາຮຽນ structure ສ້າງກຣິດລາຍ ກໍຄລິກປຶບຢູ່ນີ້ ກໍມາເບິ່ງ ມັນຈະມີຄຳສັ່ງຢູ່ນີ້ທັງໝົດໃຫ້ ຄຳສັ່ງຢູ່ນີ້ທັງໝົດໃຫ້. ແລ້ວຜູ້ຂຽນໂປຣແກຣມ ເຂົາກໍຈະຂຽນວ່າ ອັນນີ້ຈະເປັນ ເຂົາຈະແບ່ງໂຊນໃຫ້ ຄັນວ່າເຮົາເຂົ້າໃຈຍາກ ເຮົາກໍມາເບິ່ງເປັນໂຊນເອົາ. ໂອເຄ ເບິ່ງເປັນໂຊນເອົາ ຄັນຜູ້ໃດທີ່ຍັງບໍ່ເຂົ້າໃຈຄອນເຊັບປານໃດ ເຂົາຈະແບ່ງເປັນຊ່ອງ ເປັນຊ່ອງໃຫ້ແບບນີ້ ແຕ່ລະຊ່ອງການເຮັດວຽກ ເວລາເຮົາຊອກເມນູໃຫ້ງ່າຍຂຶ້ນ ຄັນຜູ້ໃດທີ່ບໍ່ເຂົ້າໃຈ ແລ້ວກະເວລາຊອກເມນູຍາກ ກໍຄືເບິ່ງຕາມຊ່ອງກ່ອນ ເບິ່ງຕາມຊ່ອງ ເວລາເຮົາຈະໂມເດວ ທຸກຢ່າງການໂມເດວ ເລື່ອງຂອງອາຄານຈະບໍ່ມີຫຍັງຫຼາຍ ເລື່ອງໂຄງສ້າງ ກໍຄືມີຮາກຖານ ມີເສົາເຂັມຮາກຖານ ແລ້ວກະເສົາ ຄານ ພື້ນ ຂັ້ນໄດ ເຄົ້າສີຍົວ ປະມານນີ້ ຂໍ້ຕໍ່ຫຍັງປະມານນີ້ ເລື່ອງອາຄານກໍມີແຕ່ເທົ່ານີ້. ສະນັ້ນ ຫຼັກໆ ເຄື່ອງມືຢູ່ນີ້ຈະມີຄົບແລ້ວ ສິ່ງທີ່ເຮົາຈະເຮັດ ສິ່ງທີ່ເຮົາຈະເຮັດ ແຕ່ກ່ອນເຮົາຈະເຮັດ ກໍຄືເຮົາຕ້ອງມາເຂົ້າໃຈເລື່ອງຂອງການສ້າງກຣິດລາຍນີ້ກ່ອນ. ກຣິດລາຍ ຄ່າວໆແລ້ວ ຕາມທີ່ຂຽນຢູ່ໃນທິດສະດີ ກໍຄືມັນຈະເປັນຕົວບົ່ງບອກ ຫຼືວ່າຈັດຄວາມເປັນລະບຽບຂອງການແລ່ນແບບຕ່າງໆ ຫຼືເວລາເຮົາໄປເຮັດວຽກຢູ່ໃນສະໜາມ ເພື່ອໃຫ້ມັນເຂົ້າໃຈລວມກັນໄດ້. ຄືລວມໂທລະສັບ ເຂົາຈະບອກວ່າເສົາ ຫຼືເສົາແຖວສີ່ ເຂົາກໍຈະເບິ່ງຕາມແຖວນີ້ ຫຼືເສົາຢູ່ໃນຕົ້ນເສົາ C3 C3 ກໍແມ່ນຕົ້ນນີ້ ຫຼືເສົາ C2 ອັນນີ້ເປັນສີ່ ອັນນີ້ເປັນສອງ. ສະນັ້ນ ຜູ້ໜຶ່ງຢູ່ສະໜາມ ຜູ້ໜຶ່ງຢູ່ຫ້ອງການ ລວມກັນຈຶ່ງເຂົ້າໃຈ. ສະນັ້ນ ໂຕນີ້ຈະເປັນເລື່ອງຂອງຄວາມເປັນລະບຽບຂອງການອອກແບບ ມັນຕ້ອງມີ grid line ພວກນີ້ ສຳລັບຜູ້ທີ່ຍັງບໍ່ມີພື້ນຖານວ່າສ້າງ grid line ນີ້ເພື່ອຫຍັງ ປະມານນີ້. ເລື່ອງຂອງ level ກໍຄືກັນ ກໍອ່ານຕາມທິດສະດີກໍຈະຂຽນຄ່າວໆວ່າ ໂອເຄ level ແມ່ນຫຍັງ grid line ແມ່ນຫຍັງ ແລ້ວສ້າງມາເພື່ອຫຍັງ ປະມານນີ້. ໂອເຄ grid line ກໍປະມານນີ້. ເວລາເຮົາຄລິກມາ ມັນກໍຈະບໍ່ມີຫຍັງຫຼາຍ ກໍມີແຕ່ເສັ້ນພວກນີ້ກັບ multiply segment ນີ້. ອັນນີ້ກໍຄືໝວດຄຳສັ່ງງ່າຍໆ ຄລິກແລ້ວກໍດຶງ grid line ໝວດຄຳສັ່ງງ່າຍໆ ປະມານນີ້. ກໍຄືຢູ່ໃນໂປຣແກຣມມີແລ້ວ ຢູ່ໃນເທັມເພລດມີແລ້ວ. ຄັນເຮົາບໍ່ຢາກໄປສ້າງຂອງເຮົາ ກໍຄືໃຊ້ຕົວນີ້ໄດ້ເລີຍ. ຄັນເຮົາຢາກໃຫ້ມັນໄວຂຶ້ນ ຄືໃຊ້ຕົວນີ້ໄດ້ເລີຍ. ໂອເຄ ນ້ອງສ້າງໄດ້ບໍ່? ໜ້າຈະຄິດໄດ້ແລ້ວເນາະ. ໂອເຄ ອັນນີ້ແມ່ນສ້າງ grid line ສ້າງ grid line. ບັດນີ້ ຫຼັງຈາກສ້າງ grid line ໄດ້ແລ້ວ ຄັນເຮົາຕ້ອງການແກ້ໄຂ ຫຼື ຢາກໄດ້ຕົວອື່ນເດ ເຮັດແບບໃດ? ໂອເຄ ມາເບິ່ງ ພວກນີ້ເວລາເຮົາແຕ້ມ ຄັນມັນບໍ່ເທົ່າກັນ ດຶງໃຫ້ມັນເທົ່າກັນໄດ້ ດຶງເທົ່າກັນ ແລ້ວກໍດຶງມາໃຫ້ເທົ່າກັນ ໃຫ້ມັນລັອກ. ເວລາມັນລັອກແລ້ວ ເຮົາດຶງໄປ ມັນຈຶ່ງໄປພ້ອມກັນນະ ແບບນີ້ ດຶງໃຫ້ມັນມາຈັບກັນກ່ອນ. ເວລາເຮົາດຶງຈັບກັນປຶບ ມັນຈະມີເສັ້ນຈ້ຳໆໃຫ້ ແລ້ວເຮົາດຶງອອກໄປ ຕົວນີ້ມັນຈະໄປບໍ່ໄດ້ ເພາະວ່າມັນເປັນເສັ້ນໂຄ້ງ ມັນເປັນເສັ້ນໂຄ້ງ. ຕົວນີ້ກໍຕ້ອງໄດ້ດຶງມັນຕ່າງຫາກ. ໂອເຄ ໂອເຄ ເຮົາຕ້ອງການປັບປ່ຽນ grid line ພວກນີ້. ສົມມຸດວ່າອາຄານທີ່ໃຫຍ່ຫຼາຍ ຕ້ອງການໃຫ້ຫົວ grid line ອອກທັງສອງໂຕໃນທຸກໆອັນ ກໍຄືເລືອກໂຕໃດໂຕໜຶ່ງກໍໄດ້. ດຽວນີ້ເຮົາເລືອກປຶບ grid line property ຕົວນີ້ຈະເປັນ property ຂອງ grid line. ຄັນເຮົາເລືອກຝາປຶບ property ກໍຈະເປັນ property ຂອງຝາ. ສະນັ້ນທຸກຄົນຕ້ອງຈື່ວ່າ ອັນນີ້ເປັນ browser. Browser ກໍຄືໄຟລ໌ທີ່ເຮົາເກັບຕ້ອງການຫຍັງ ມັນຈະມີ view ແລ້ວກໍຈະມີຂໍ້ມູນ. ສ່ວນ property ກໍຄືຂໍ້ມູນຕ່າງໆຂອງສິ່ງທີ່ເຮົາເລືອກ ມັນຈະມີ property ຄຸນນະສົມບັດຕ່າງໆຂອງມັນ. ເວລາເຮົາເລືອກ grid line ປຶບ ອັນນີ້ຈະເປັນເລື່ອງຂອງ type ອັນນີ້ຈະເປັນເລື່ອງຂອງ select filter type ອັນນີ້ຈະເປັນ instance ແລ້ວຕົວນີ້ຈະເປັນ edit type. ສະນັ້ນເຮົາຢາກໄດ້ປະເພດ ຫຼື ຊະນິດອື່ນ ຫຼື ຕ້ອງການແກ້ໄຂ type ນີ້ ເວລາເຮົາເລືອກປຶບ ມັນຈະອອກ property ມາໃຫ້ ແລ້ວ property ທີ່ໂຊໃນ ນະ ປັດຈຸບັນນີ້ ແມ່ນ property ທີ່ເຮົາຖືກເລືອກນີ້. ສະນັ້ນເຮົາຄລິກໄປທີ່ edit type ປຶບ ເຮົາເບິ່ງ ມັນຈະມີຂໍ້ມູນ ມັນຈະມີຂໍ້ມູນຂອງຕົວນີ້ ມັນຈະມີຂໍ້ມູນ. ເຮົາສາມາດຄລິກ duplicate ສ້າງໃໝ່ເປັນຂອງເຮົາ ແລ້ວປ່ຽນຂໍ້ມູນຕ່າງໆ. ໂອເຄ ດຽວນີ້ ສົມມຸດວ່າດຽວນີ້ມັນມີຫົວອອກຫົວເບື້ອງດຽວ ກໍຄືເຂົາຈະຕິກສະເພາະແຕ່ເບື້ອງດຽວ. ມັນຈະຂຽນສອງຕົວນີ້ ກໍຄື plan view symbol N 2 ຕິກແລ້ວຕົວນີ້. ຄັນເຮົາຢາກໄດ້ໜຶ່ງຕື່ມອີກ ເຮົາຕິກ. ເວລາເຮົາ apply ປຶບ ກໍຄືມັນຈະອອກທັງສອງດ້ານ ເຮັດຫຼາຍ. ກໍລະນີອາຄານໃຫຍ່ຕ້ອງຄລິກສອງດ້ານ ເພື່ອໃຫ້ມັນເບິ່ງສະດວກ ເວລາເຮົາພິມອອກຕ່າງໆ ເບິ່ງສະດວກ. ແຕ່ຄັນອາຄານນ້ອຍກໍເອົາແຕ່ເບື້ອງດຽວກໍພໍ ເພາະວ່າມັນເບິ່ງງ່າຍ. ໂອເຄ ແບບນີ້. ສ່ວນເສັ້ນຕົວນີ້ ເສັ້ນ grid line ນີ້ ເຮົາຢາກປັບເປັນແນວອື່ນທີ່ເປັນຂອງເຮົາ ກໍມາປັບນີ້. ເຈົ້າຢາກໄດ້ grid line ປະເພດແບບໃດ? ດຽວນີ້ມັນຈະຂຽນນີ້ວ່າ ຂຽນວ່າ grid ຕົວທີ່ມັນເອົານີ້ຈະເປັນ grid. ອັນນີ້ເປັນ grid line ແລ້ວ. ເຮົາຢາກໄປຕັ້ງຄ່າເສັ້ນຕ່າງໆ ດຽວອັນນີ້ຈະສອນອີກທີໜຶ່ງທີຫຼັງ ເພາະວ່າຄັນໄປຫຼາຍແລ້ວມັນຊິສັບສົນ ເພາະວ່າເຂົ້າຕົວນີ້ໄປຕົວນັ້ນ ມັນຈະກໍໃກ້ກັນຫຼາຍຕົວ ແຕ່ຄັນໄປຫຼາຍມັນຊິສັບສົນ. ດຽວນີ້ໃຊ້ default ນີ້ກ່ອນ. ຜູ້ທີ່ຍັງບໍ່ເຂົ້າໃຈໃຫ້ເຂົ້າໃຈໃນການສ້າງ grid line ກ່ອນ ແລ້ວກະການ edit grid line ປະມານນີ້. ບັດນີ້ມາຕໍ່ສ້າງ level. ດຽວນີ້ເຮົາຢູ່ຜັງຊັ້ນໜຶ່ງ ເວລາເຮົາສ້າງໄດ້ຜັງຊັ້ນໜຶ່ງ ເຮົາມາຜັງຊັ້ນສອງ ເຮົາກໍເຫັນຄືກັນ ຢູ່ກໍເປັນຈຸດດຽວກັນ. ເຮົາຢາກໄປຜັງຊັ້ນໜຶ່ງກໍ double click ໄປຜັງຊັ້ນສອງກໍ double click. ຕົວນີ້ຈະເປັນ level 1 ແຕ່ມັນຈະເປັນ analysis. Analysis ຕົວນີ້ຈະເປັນເສັ້ນວິເຄາະ. ເວລາເຮົາສ້າງຄານປຶບ ມັນຈະມີຄານ ແລ້ວມັນຈະມີເສັ້ນວິເຄາະຢູ່ທາງໃນຄານ. ສະນັ້ນ ຄັນເຮົາຢາກເຫັນເສັ້ນວິເຄາະ ກໍຕ້ອງມາຄລິກເບິ່ງຕົວນີ້. ເທັມເພລດຕົວນີ້ເຂົາຈະແອັດມາ. ເທັມເພລດຕົວນີ້ເຂົາແອັດມາແລ້ວເຂົາປັບ VV ກໍຄືເຂົາປັບ VV ໃຫ້ເສັ້ນ analytical ຕົວນີ້ອອກມາໃຫ້. ອັນນີ້ເປັນ analytical model category. ກໍຄືມັນຈະອອກຕົວນີ້ມາໃຫ້. ສະນັ້ນເວລາເຮົາຂີດຄານຕົວໜຶ່ງ ເຮົາຂີດຄານຕົວໜຶ່ງປຶບ ມັນຈະເຫັນເສັ້ນວິເຄາະໃຫ້ ຄືມັນຈະບໍ່ເຫັນຄານ ຄືມັນຈະເຫັນສະເພາະແຕ່ເສັ້ນວິເຄາະ ກໍຄືເສັ້ນນີ້ ເສັ້ນສີເຫຼືອງນີ້ ຄານຈະເປັນສີເຫຼືອງ ຄານຈະເປັນສີເຫຼືອງ ສີເຫຼືອງຂອງຄານກໍຄືແມ່ນຕົວນີ້ framing beam ກໍຄືສີເຫຼືອງຕົວນີ້. ຄັນເຮົາຢາກໄດ້ສີອື່ນກໍປັບໄດ້ ກໍຄືມັນຈະກາຍມາເປັນສີນີ້ລະ. ອັນນີ້ຈະເປັນເສັ້ນວິເຄາະ ເພາະວ່າມັນຈະຊ່ວຍເລື່ອງຂອງການໂມເດວໂຄງສ້າງທີ່ຈະສົ່ງໄປຫາໂປຣແກຣມໂຄງສ້າງອື່ນໆ ໂດຍທີ່ບໍ່ໄດ້ໄປວິເຄາະ ບໍ່ໄດ້ໄປໂມເດວໃໝ່ອີກ ຄືໂມເດວຢູ່ນີ້ຈົບ ສົ່ງໄປແລ້ວກໍໃຊ້ແຮງວິເຄາະ ສົ່ງກັບມາກໍຈົບ ກໍຄືບໍ່ໄດ້ໄປໂມເດວອີກ. ອັນນີ້ຈະເປັນຜັງຂອງ analytical ຜັງຂອງເສັ້ນໂຄງສ້າງ ກໍຄື SketchUp ເວລາເຮົາໂມເດວມັນຈະບໍ່ມີເສັ້ນວິເຄາະ SketchUp ບໍ່ມີ ກໍຄືເຮົາໂມເດວມັນຈະເປັນອັນນັ້ນຊື່ໆ ແຕ່ຢູ່ໃນ Revit ກໍຄືມັນຈະມີເສັ້ນວິເຄາະຢູ່ທາງໃນ ເວລາເຮົາໂມເດວທີ່ເປັນ structure ແຕ່ຄັນເຮົາໂມເດວທີ່ເປັນ architecture ມັນຈະບໍ່ມີ ແຕ່ຄັນເຮົາໂມເດວ structure ປຶບ ບາງໂຕກໍຄືຖ້າເຮົາຄລິກມັນຈະມີ ຄັນເຮົາບໍ່ຄລິກມັນຈະບໍ່ມີ. ສົມມຸດວ່າກໍລະນີພື້ນ ມັນຈະຂຽນວ່າ structure ຄັນວ່າເຈົ້າຕິກແຕ່ structure ເຈົ້າບໍ່ຕິກທີ່ analytical ໝາຍຄວາມວ່າເຈົ້າເສີມເຫຼັກໄດ້ ແຕ່ເຈົ້າບໍ່ສາມາດສົ່ງໄປວິເຄາະໄດ້. ຄັນເຈົ້າບໍ່ຕິກຕົວນີ້ ເຈົ້າສ້າງພື້ນຢູ່ດີ ແຕ່ວ່າພື້ນຕົວນັ້ນມັນຈະໂຊສະເພາະຢູ່ໃນນີ້ ແລະ ເສີມເຫຼັກໄດ້ ແຕ່ຈະສົ່ງໄປອອກແບບວິເຄາະກໍຄືມັນຈະບໍ່ໄປ. ຕ້ອງຕິກທີ່ analytical ເພາະຄັນວ່າຢາກໃຫ້ພື້ນຕົວນັ້ນໄດ້ທຳໂຄງສ້າງ ສົ່ງໄປໂປຣແກຣມໂຄງສ້າງ ກໍຄືຕ້ອງຕິກສອງຢ່າງ ປະມານນີ້. ໂອເຄ ດຽວອັນນີ້ມັນໄປໄກໜ້ອຍໜຶ່ງ. ບັດນີ້ມາສ້າງເລເວວ ຄລິກທີ່ elevation ກໍຄືຮູບດ້ານ ອາຄານມັນຕ້ອງມີຮູບດ້ານ ແລ້ວກໍມີຜັງຕ່າງໆ ກໍຄືດຽວນີ້ເຮົາຈະເບິ່ງທາງດ້ານໄປ ເຮົາຈຶ່ງເຫັນວ່າອາຄານມັນສູງເທົ່າໃດ ກໍຄືອັນນີ້ແມ່ນຮູບດ້ານ ເບິ່ງທາງດ້ານເຂົ້າໄປ. ອັນນີ້ເຮົາດຶງໄດ້ ເລືອກດຶງ ອັນນີ້ແມ່ນ grid line grid line ທີ່ເຮົາສ້າງມາຈາກເມື່ອກີ້ ເຮົາສ້າງ grid line ມັນຈະມາໂຊຢູ່ເບື້ອງນີ້ ແລ້ວອັນນີ້ຈະເປັນເລເວວ ຄືເສັ້ນບອກລະດັບຄວາມສູງ ຫຼື ລະດັບຊັ້ນຂອງອາຄານ. ຕົວນີ້ຈະໃຊ້ແທນລະດັບຊັ້ນ ແລ້ວກໍໃຊ້ແທນເປັນເສັ້ນອ້າງອີງສຳລັບບາງຊ່ວງທີ່ເຮົາຈະແຕ່ງ. ສົມມຸດວ່າມັນເປັນພັກແຮງຂອງຂັ້ນໄດ ຄັນເຮົາບໍ່ຢາກເອົາເສັ້ນຂຶ້ນໄປ ກໍສ້າງມາເປັນຕົວແທນຂອງພັກແຮງຂັ້ນໄດກໍໄດ້ ປະມານນັ້ນ ຕົວນີ້. ໂອເຄ ດຽວນີ້ເຮົາມີເລເວວ 1 ເລເວວ 2 ຄວາມສູງຂອງຊັ້ນກໍຄື 3 ແມັດ ແຕ່ວ່າຄວາມສູງຂອງຕົວນີ້ກັບຄວາມສູງຂອງຕົວນີ້ບໍ່ແມ່ນອັນດຽວກັນເດີ. ອັນນີ້ແມ່ນໄລຍະ ແຕ່ອັນນີ້ຄືລະດັບຄວາມສູງທຽບກັບແກນ x ແກນ y ຢູ່ທີ່ 00 ຫຼື ຄວາມສູງຂອງລະດັບນ້ຳທະເລ ຕົວນີ້ ທຽບກັບລະດັບນ້ຳທະເລ ຕົວນີ້ ກໍຄືເຮົາພິມຄ່າລົບມັນຈະໄປຄ່າລົບ ພິມຄ່າບວກມັນຈະໄປຄ່າບວກ ພິມຄ່າສູງຂຶ້ນມັນຈະໄປສູງຂຶ້ນ. ສະນັ້ນເວລາອອກແບບ ທຸກຄົນຕ້ອງເບິ່ງພາບຕົວນີ້ໃຫ້ດີໆ ສຳລັບຜູ້ທີ່ເປັນມືໃໝ່ ກໍຄືບໍ່ແມ່ນວ່າ ໂອເຄ ລະດັບດິນທຳມະຊາດມັນຢູ່ 00 ຢູ່ແລ້ວ ແຕ່ບໍ່ແມ່ນວ່າເຮົາມາຂຽນລະດັບດິນທຳມະຊາດແລ້ວຂຽນ 0 ຄືແຂນ ອັນນີ້ຈະບໍ່ແມ່ນ. ກໍຄືໄລຍະ ອັນນີ້ຈະແມ່ນໄລຍະ ແຕ່ວ່າຄວາມສູງ ລະດັບ ກໍຄືຕ້ອງພິມໃຫ້ມັນຖືກຕ້ອງ ບໍ່ແມ່ນເຮົາຂຽນໃສ່ ລະດັບຕົວນີ້ຈະເປັນລະດັບທີ່ຕົວຈິງ ຄ່າຕົວນີ້ ຄັນມືໃໝ່ບໍ່ຕ້ອງຫຼົງ ຄັນເຮົາຫຼົງແລ້ວ ເວລາມາແກ້ໄຂຈະເສຍເວລາ ຈະເສຍເວລາຫຼາຍເຕີບ. ເຮົາກໍເຄີຍເຈີແລ້ວກໍເຄີຍເຮັດແບບນັ້ນ ກໍຄືເຮັດໃຫ້ເສຍເວລາ ຄືເວລາເຮົາແກ້ໄຂຈະເສຍເວລາ. ສົມມຸດວ່າເຂົາສຳຫຼວດມາແລ້ວ ເຂົາເອົາລະດັບໃດເປັນລະດັບ 00 ກໍຄືຕົວນີ້ຕ້ອງພິມ 00 ຢູ່ໃນລະດັບນັ້ນ. ສົມມຸດດຽວນີ້ເຮົາພິມລົບ 2 ແມັດ ເພາະວ່າຫົວໜ່ວຍນີ້ເປັນມິລລີ ກໍຄື 2000 ກໍຄື 2 ແມັດ ເຮົາພິມປຶບ ກໍຄືມັນຈະຫຼຸດລົງມາ ກໍຄືແກນ x ກັບແກນ y ແລ້ວມັນມີ 00 ຈະໃສ່ຄ່າລົບກໍໄປ ໃສ່ຄ່າບວກກໍຂຶ້ນ ຫຼືລະດັບດິນທຳມະຊາດ ທີ່ເວລາເຮົາໄປເຮັດວຽກກໍ່ສ້າງໃນສະໜາມ ເຂົາຈະໝາຍ 00 ຢູ່ຈຸດໃດ ຄືຈຸດນັ້ນ ຕົວນີ້ 00 ຕົວນັ້ນ ກໍຄືຄ່າ 00 ນີ້ຕ້ອງພິມໃຫ້ມັນຖືກພວກນີ້ ແຕ່ໄລຍະນີ້ເຈົ້າຈະໃສ່ລະດັບຊັ້ນເທົ່າໃດ ໂອເຄ ແຕ່ຕົວນີ້ກໍຄືຕ້ອງພິມໃຫ້ມັນຖືກກັບຄ່າຕົວຈິງ ຄ່າ 0 ລະດັບ 00 ກັບ 00 ຕົວນີ້ນະ ທຸກຄົນບໍ່ຕ້ອງຫຼົງ ສຳລັບມືໃໝ່ ເວລາເຮັດວຽກ ຄັນ ground level ຫຼືລະດັບດິນທຳມະຊາດໃສ່ 00 ກັບ 00 ເລີຍ ແລ້ວຮາກຖານເລິກລົງໄປເທົ່າໃດກໍພິມຄ່າລົບລົງໄປຕາມຄ່າຕົວຈິງນະ ແບບນີ້ມັນຈຶ່ງຖືກ. ບໍ່ແມ່ນວ່າອັນນີ້ເຮົາບໍ່ກ່ຽວ ແລ້ວເຮົາໄປຂຽນເລກຂອງເຮົາໃສ່ນີ້ ກໍຄືບໍ່ຖືກ ແບບນັ້ນບໍ່ຖືກ. ສົມມຸດເຮົາຂຽນຕົວນີ້ ແລ້ວເຮົາຢາກຂຽນວ່າ ໂອເຄ ບວກ 900 ແລ້ວຕົວນີ້ຍັງ 00 ມັນບໍ່ຖືກ ແບບນີ້ບໍ່ຖືກ. ຄ່າທີ່ເຮົາຕ້ອງພິມໃຫ້ມັນຖືກຕ້ອງກໍຄືຄ່ານີ້. ຄັນ 900 ກໍຕ້ອງຂຽນ 900 ຢູ່ນີ້ ມັນຈຶ່ງຖືກ. ບໍ່ແມ່ນວ່າເຮົາໄປຂຽນ 900 ຢູ່ນີ້ຄືແຂນ ບໍ່ແມ່ນນະ. ສຳລັບມືໃໝ່ຜູ້ທີ່ຢາກໄປສ້າງໂມເດວ. ໂອເຄ ຄ່າຕົວນີ້ເປັນຊື່ ເຈົ້າຈະຂຽນວ່າລະດັບດິນມາສ້າງຫຍັງຢູ່ໃສຕ່າງໆ ແຕ່ຄ່າຕົວນີ້ຈະເປັນຄ່າທີ່ຖືກຕ້ອງ ຄື 00 ຈະແມ່ນຄ່ານີ້ ຈະແມ່ນ 00. ອັນນີ້ພຽງແຕ່ເປັນຊື່ຊື່ໆ. ໂອເຄ ເລເວວ ເວລາເຮົາຄລິກທີ່ເລເວວປຶບ ຄືສາມາດສ້າງກຣິດລາຍໄດ້ ແລ້ວເຮົາສາມາດສ້າງເລເວວໄດ້ ກໍຄືສ້າງສອງຕົວໄດ້. ແຕ່ເມື່ອກີ້ເຮົາຢູ່ໃນຜັງ ເຮົາຢູ່ໃນຜັງກໍຄືເຮົາສ້າງໄດ້ສະເພາະແຕ່ກຣິດ ແຕ່ເລເວວຈະບໍ່ໃຫ້ເຮົາສ້າງ ຄືເລເວວກໍຄືລະດັບຄວາມສູງ ຕ້ອງເບິ່ງຮູບດ້ານເຂົ້າໄປ. ແຕ່ເລື່ອງຂອງກຣິດສ້າງໄດ້ ແຕ່ເຮົາມາຮູບດ້ານກໍຄືສາມາດສ້າງກຣິດໄດ້ ສ້າງກຣິດໄດ້ ແຕ່ກຣິດຕົວນີ້ຈະຢູ່ໃນແນວແກນຂອງນີ້ເທົ່ານັ້ນ ຄືແກນເບື້ອງອື່ນກໍຄືຕ້ອງໄປຕົວອື່ນຈຶ່ງສ້າງໄດ້ ແຕ່ກຣິດກໍຄືສ້າງໄດ້ແຕ່ເບື້ອງດຽວ ຄັນມາເອລິເວຊັນ. ສະນັ້ນເລເວວທີສອງ ມັນມີສອງເລເວວແລ້ວ ເຮົາຢາກສ້າງເລເວວເພີ່ມອີກ ກໍຄືຄລິກນີ້ປຶບ ແລ້ວກໍຄລິກສ້າງ ດຶງມານີ້ ຄວາມສູງ ເວລາສ້າງແລ້ວຈຶ່ງພິມກໍໄດ້. ສົມມຸດວ່າຂ້ອຍຢາກໄດ້ 3 ແມັດ 5 ກໍພິມ 3 ແມັດ 5 ປຶບ ມັນກໍຈະຍ້າຍໄປອອໂຕ້ໃຫ້. ເວລາເຮົາຄລິກອອກ ກໍຄືໄດເມັນຊັນຕົວນີ້ຈະຫາຍໄປ. ແຕ່ຄັນເຮົາຢາກໃຫ້ມັນເຫັນເລີຍ ກໍຄືຄລິກນີ້ ມັນຈະມີໄດເມັນຊັນຢູ່ນີ້ ຄລິກປຶບ ກໍຄືມັນຈະກາຍເປັນໄດເມັນຊັນຂອງແທ້ ກາຍເປັນໄດເມັນຊັນຂອງແທ້. ແຕ່ໄດເມັນຊັນຂອງແທ້ນີ້ ຄັນເຮົາຍັງບໍ່ທັນແຕ້ມຊິ້ນສ່ວນ ແລະ ເຮົາຍັງບໍ່ທັນລັອກມັນໄວ້ ກໍຄືເຮົາສາມາດພິມໄດ້ເຕັມທີ່ ກໍຄື 4 ແມັດ 5 ມັນກໍຈະຂະຫຍາຍຄືກັນ ແຕ່ມັນກາຍເປັນໄດເມັນຊັນຂອງແທ້ທີ່ປຣິນອອກແລ້ວເຫັນຕົວນີ້. ຄັນບໍ່ຢາກໄດ້ກໍລົບອອກ ຄລິກເລືອກແລ້ວກົດດີລີດຢູ່ໃນຄີບອດໄດ້ ມັນຈະມີເຄື່ອງໝາຍດີລີດຢູ່ນີ້ ຫຼືຄຳສັ່ງຫຍໍ້ກໍຄື DE ກໍຄືດີລີດ ກົດ DE ຢູ່ໃນຄີບອດ ມັນຈະລົບອອກໄປ ປະມານນີ້. ການສ້າງເລເວວ ດຶງ ແລ້ວກໍສ້າງ. ຫຼັງຈາກສ້າງແລ້ວ ຜູ້ໃດຢາກຂຽນເປັນພາສາລາວຕ່າງໆໄດ້ໝົດ ກໍມີແຕ່ຄລິກ. ຄັນເຮົາຢາກຂຽນຊື່ ຄລິກຕົວເທິງ ຄລິກສອງບາດ. ຄັນເຮົາຢາກໃສ່ລະດັບຂຽນຕົວຮູບ ຕົວນີ້ຕ້ອງໃສ່ເລກຢ່າງດຽວ ຄືໃສ່ພາສາຫຍັງຕ່າງບໍ່ໄດ້ ຕ້ອງໃສ່ເລກຢ່າງດຽວ. ແຕ່ຕົວເທິງນີ້ຈະໃສ່ເລກໃສ່ຫຍັງໄດ້ ເພາະວ່າມັນພຽງແຕ່ເປັນຊື່ລ້າໆ ພິມຊື່. ແຕ່ຕົວນີ້ມັນຕ້ອງເປັນເລກຢ່າງດຽວ ເພາະວ່າມັນເປັນລະດັບ. ປະມານນີ້. ໂອເຄ ຈື່ອີກອັນໜຶ່ງ ເຕີມອີກ ເຮົາຈຶ່ງເຫັນກໍລະນີກັອບປີ້. ຄັນຜູ້ໃດສ້າງແລ້ວກຣິດລາຍກັອບປີ້ ໂອເຄ ແຕ່ຄັນຜູ້ໃດສ້າງເລເວວ ບັນຫາຂອງການກັອບປີ້ ຜູ້ທີ່ມືໃໝ່ ຈະບອກບັນຫາໃຫ້ ເວລາເຈີບັນຫາຈະໄດ້ຮູ້. ການກັອບປີ້ເລເວວມັນຈະບໍ່ຄືການສ້າງ. ການກັອບປີ້ມັນຈະມີຂໍ້ເສຍວ່າ ໂອເຄ ດຽວນີ້ທຸກຄົນເບິ່ງຫົວຂອງລະດັບມັນຈະເປັນສີຟ້າ ແຕ່ຄັນເຮົາກັອບປີ້ ເຮົາກັອບປີ້ປຶບ ສົມມຸດວ່າ 3 ແມັດ 3 ແມັດປຶບ ເວລາເຮົາວາງຫົວຕົວນີ້ກັບຫົວຕົວນີ້ຕ່າງກັນ ກໍຄືສີຟ້າກັບສີດຳ. ສະນັ້ນເລື່ອງຂອງການກັອບປີ້ເລເວວໂອເຄຢູ່ ແຕ່ໄດ້ເສຍເວລາໄປເປີດມັນຂຶ້ນມາອີກທີໜຶ່ງ ກໍຄືດຽວນີ້ມັນເປັນສີດຳ ໝາຍຄວາມວ່າມັນຖືກຫາຍ. ດຽວນີ້ເຮົາເບິ່ງເລເວວຕົວນີ້ 902 902 ແຕ່ເລເວວ 903 ຈະບໍ່ມາໂຊຢູ່ນີ້ ມັນຈະບໍ່ມາໂຊຢູ່ຈຸດນີ້ ກໍຄືມັນຍັງເປັນສີດຳຢູ່ ແລ້ວມັນຈະບໍ່ໂຊຢູ່ນີ້. ຄຳສັ່ງຈາກການກັອບປີ້ ວິທີໄປເປີດແມ່ນໄປເປີດຢູ່ໃສ? ໂອເຄ ຈື່ໄວ້ ຄລິກຢູ່ວິວ ທຸກຢ່າງຢາກໃຫ້ເຮົາເຫັນກໍຄືວິວ ກໍຄືເລື່ອງຂອງການມອງ ເຂົາຈະຂຽນວ່າວິວໃຫ້. ຄັນຜູ້ໃດເຂົ້າໃຈພາສາອັງກິດກໍຄືມັນຈະຕໍ່ເນື່ອງກັນ ແລ້ວໝວດຄຳສັ່ງ ຫຼືຜູ້ອອກແບບໂປຣແກຣມເຂົາກໍຈະເຮັດໃຫ້ເຮົາເຂົ້າໃຈ ກໍຄືມາທີ່ວິວ ກໍຄືການເບິ່ງບໍ່ເຫັນແມ່ນບໍ່? ວິວກໍຄືເລື່ອງຂອງການເບິ່ງ. ບັດນີ້ມັນບໍ່ເຫັນ ມັນບໍ່ເຫັນກໍຄືຢູ່ໃນວິວ ແລ້ວກໍຢູ່ໃນຟລໍແພລນ. ເຮົາຄລິກທີ່ແພລນວິວ ກໍຄືຢູ່ໃນແພລນນັ້ນແຫຼະ ເຮົາບໍ່ເຫັນ. ຢູ່ໃນເອລິເວຊັນເຮົາເຫັນແລ້ວ ແຕ່ຢູ່ໃນແພລນບໍ່ເຫັນ ກໍຄືມາຊອກທີ່ແພລນກ່ອນ ແລ້ວມັນຈະມີວິວໃຫ້. ຄລິກທີ່ແພລນວິວ ອັນນີ້ຄອມໜ້າຈໍໃຫຍ່ຈະເຫັນ ແຕ່ຄັນຄອມໜ້າຈໍນ້ອຍ ໝວດຄຳສັ່ງພວກນີ້ຈະບໍ່ເຫັນຕົວໜັງສືລະ ຈະເຫັນສະເພາະແຕ່ເມນູນ້ອຍໆ ຈະເຫັນສະເພາະແຕ່ເມນູນ້ອຍໆ. ໃຫ້ທຸກຄົນຄລິກມາຈິ້ມໃສ່ເມນູ ແລ້ວມັນຈະມີຕົວໜັງສືອອກມາໃຫ້ ຄັນວ່າຄອມຜູ້ໃດທີ່ໜ້າຈໍນ້ອຍ. ມັນຈະບໍ່ເຫັນວ່າແປ້ນວິວແບບນີ້ ມັນຈະເຫັນສະເພາະແຕ່ໄອຄອນນ້ອຍໆນີ້. ຄລິກທີ່ແປ້ນວິວ ດຽວນີ້ມັນບໍ່ໂຊມາຢູ່ໃນ structure plan ກໍຄືເຮົາຕ້ອງການໃຫ້ມັນໂຊມາຢູ່ຈຸດນີ້. ເຮົາຄລິກໄປທີ່ structure plan ດຽວນີ້ຍັງເຫຼືອຕົວນີ້ ໝາຍຄວາມວ່າມັນຍັງບໍ່ອອກມາ ກໍກົດໂອເຄ ອອກມາແລ້ວ. ເວລາອອກມາແລ້ວ ເຮົາເບິ່ງ ມັນກາຍເປັນສີຟ້າແລ້ວ ແບບນີ້. ຄັນຜູ້ໃດສ້າງແລ້ວບໍ່ເຫັນ ກໍຄືມາເປີດຢູ່ຈຸດນີ້ ມາເປີດຢູ່ຈຸດນີ້ ມັນກໍຈະເຫັນແລ້ວ ປະມານນີ້. ໂອເຄ ທຸກຄົນລອງສ້າງເບິ່ງ ຣີວິວ. ຕ້ອງດັບເບິນຄລິກ ຢາກໄປຜັງຊັ້ນໃດກໍໄດ້ນະ. ອັນນີ້ຈະເປັນເລື່ອງຂອງວິວເນາະ ມັນຈະມີຜັງ ມັນຈະມີຮູບດ້ານ ຈະມີສາມຫຼ່ຽມຕ່າງໆ ຈະເຂົ້າໄປໄດ້ເລີຍ. ໂຕເລເວວ 3 ມີອັນ ໂຕນີ້ກໍຄືຕ້ອງໄດ້ໄປເພີ່ມຂຶ້ນມາ ຄ້າຍໆຄືເຈົ້າຕ້ອງດູບລິເຄດ ດູບລິເຄດ ແລ້ວຈະເພີ່ມຂຶ້ນ ດູບລິເຄດ ແລ້ວຂຽນຊື່ ຂຽນຊື່ ປ່ຽນຊື່ ແລ້ວກໍໄປປ່ຽນເລື່ອງຂອງກຣາຟິກຕ່າງໆ ເລື່ອງຂອງກຣາຟິກ ຫຼືວ່າເລື່ອງຂອງ visibility. ແຕ່ວ່າມັນສ້າງ ມັນຈະບໍ່ສ້າງ ອັນນີ້ຈະເປັນເຂດກໍ່ສ້າງໄປ ທຸກຢ່າງກໍ່ສ້າງໄປ ແຕ່ວ່າຄັນໂຕນີ້ມັນມີເນາະ ແລ້ວຕໍ່ໄປກໍຄືມີແຕ່ຂຽນຊື່ ແລ້ວກໍເຮັດວິວໃຫ້ມັນ ມັນກໍຈະປະມານນີ້ ກໍຕ້ອງໄປຄລິກໃສ່ຊັ້ນໜຶ່ງ ຊັ້ນສອງບໍ່ໄດ້ ເພາະວ່າເຂົາຕັ້ງວິວມາແລ້ວ ກໍມີແຕ່ໄປຕັ້ງເຮັດວິວໃຫ້ມັນວ່າ ໂອເຄ analyze view ນັ້ນແຫຼະ ຄືຂຽນວ່າ analyze view ຕໍ່ໄປມັນເດ້ ຢູ່ທີ່ເຂດນີ້ມັນກໍຂຽນຊື່ໃຫ້ມາ ຈະອ່ານມັນກໍຈະກາຍເປັນ ສົມມຸດວ່າມັນມີຜັງຂອງສ້າງ ແລ້ວເປັນຜັງຂອງສ້າງເນາະ ແລ້ວສົມມຸດວ່າເຮົາສ້າງອັນເລເວວເນາະ ແລ້ວມັນມາຢູ່ ແລ້ວຖ້າວ່າເຮົາຢາກໃຫ້ມັນໂຊຢູ່ນີ້ ເປັນໄປໄດ້ ຫຼືວ່າເຮົາຈະວ່າຢາກໃຫ້ມັນຢູ່ແບບຈະໃຫ້ໂອໂຕ້ ດຽວນີ້ບັນດາເລເວວທີ່ເຈົ້າສ້າງ ມັນຈະອອກທຸກອັນເລີຍ ກໍຄືມັນຈະອອກຢູ່ໃນ floor plan ອອກໃນ structure plan ອອກໃນ ceiling plan ແມ່ນບໍ່? ຄັນມີ plumbing ມີ electrical ກໍລະນີເຈົ້າເຮັດທັງໝົດ ມັນຈະອອກມາຄືກັນໝົດເລີຍ. ແຕ່ຄັນໂຕໃດທີ່ເຈົ້າປັບປ່ຽນໄປແລ້ວ ກໍຄືຄັນເຈົ້າປັບປ່ຽນໃນ floor plan ມັນຈະຢູ່ໃນ floor plan ນັ້ນ. ຄັນເຈົ້າປັບປ່ຽນໃນ structure plan ກໍປ່ຽນໃນ structure plan ແຕ່ເລເວວທີ່ເປັນເລເວວຫຼັກໆ ມັນຈະອອກມາທຸກຢ່າງຄືກັນໝົດ. ແຕ່ຄັນເຈົ້າບໍ່ໃສ່ຕົວນີ້ ມັນຈະອອກເລີຍ ຕາມຄວາມສາມາດຕົວນີ້. ແຕ່ກໍລະນີຕົວນີ້ຍັງບໍ່ທັນອອກ ກັບໄປທີ່ plan view ແລ້ວກັບໄປເລືອກທີ່ structure plan ຕົວນີ້ບໍ່ອອກ ໂອເຄ ອອກມາ ຈະອອກມາເທົ່າກັນຕົວນີ້ structure plan ອັນນັ້ນເປັນ floor plan ຄືກັນ ມັນຈະມີ floor plan ceiling plan structure plan ຕົວໃດທີ່ບໍ່ ກົດ shift ແລ້ວກໍກົດ ໂອເຄ ມັນຈະອອກມາແບບຕົວນີ້. ຈະຖາມວ່າ ໂຕທີ່ສ້າງເທມເພລດຈາກວິວທີ່ມີຢູ່ແລ້ວນີ້ ແລ້ວມາສ້າງ ກໍ ດຽວນີ້ດັບເບິນຄລິກນີ້ ດັບເບິນຄລິກປຶບ ຄລິກໄປທີ່ວິວ ຄລິກໄປທີ່ເທມເພລດວິວ ແລ້ວກໍ create template view current view ກໍຄືມັນຈະເອົາວິວນີ້ກາຍເປັນວິວອື່ນ ເປັນໄປ ເປັນໄປ ເປັນນັ້ນ ຕັ້ງດຽວກໍຄືຈະ ກໍລະນີຄະນະ ຄັນເຈົ້າສ້າງໄປໄດ້ປຶບ ເຈົ້າກໍເລືອກຕົວນີ້ ເລືອກຕົວດຽວ ກົດ shift ຄ້າງໄວ້ ແລ້ວກໍເລືອກຕົວນີ້ ອັດໄປທີດຽວ ກໍຄືມັນໄປນີ້ ມັນຈະງ່າຍຂຶ້ນ ກໍລະນີເຮົາມີວິວ ບໍ່ມີໃຜ ຄັນເຈົ້າໄດ້ຜັງ ແລ້ວກໍປຶບ ໄດ້ຜັງຕ່າງໆເລີຍ ໄດ້ຜັງສ້າງປຶບ ປຶບ ຜັງຕ່າງໆ ໄດ້ຜັງເດັກປຶບ ກໍຄືສ້າງແຕ່ອັນດຽວ ຄືໜ້າກັນ. ດຽວນີ້ນ້ອງຢູ່ໃນຄລິກຊື່ໆ ນ້ອງຍັງບໍ່ທັນໄປໃນວິວ ນ້ອງເບິ່ງ ດຽວນີ້ນ້ອງຕ້ອງຄລິກ elevation ຄລິກທີ່ elevation ແລ້ວດຶງ ພວກນີ້ສາມາດດຶງໄດ້ ຄລິກເລືອກ ຄລິກໃສ່ຕົວນີ້ ດຶງ ນ້ອງສາມາດດຶງໄດ້ ເລືອກ ດຶງ ນ້ອງດຶງໄດ້. ນີ້ເອີ້ນວ່າ elevation ກໍຄືຮູບຮ່າງເນາະ ຮູບຮ່າງ. ສຳລັບຕົວນີ້ເປັນ plan ກໍຄືຜັງ. ສະນັ້ນ ຄັນວ່າເປັນແບບຕາມກໍຕ້ອງມາຮູບຮ່າງ ແລ້ວຕ້ອງຈື່ວ່າ ໂອເຄ ອັນນີ້ແມ່ນຜັງ ແລ້ວເມນູທີ່ເຮົາຕ້ອງການສ້າງຢູ່ນີ້ກໍຄືເລື່ອງຂອງລະດັບ ກໍຄືມາເລືອກລະດັບ ມາເລືອກຂີດ ແລ້ວກໍເລືອກລະດັບ ສ້າງປະມານນີ້. ສະນັ້ນ ເວລາເຮົາຢູ່ໃນວິວຕົວໃດ ໃຫ້ຈື່ວ່າວິວທີ່ເຮົາກຳລັງຄລິກນີ້ ມັນຈະມາບົ່ງບອກວ່າໜັງສືຕົວໃດເຂັ້ມໆນະ ເພາະວ່າເຮົາຢູ່ໃນວິວຕົວນັ້ນ. ບໍ່ຕ້ອງຫຼົງ ບໍ່ຕ້ອງງົງ. ດຽວນີ້ເຮົາຢູ່ໃນ elevation view ກໍຄືນະ ທິດເໜືອ ທິດເໜືອ. ເວລາເຮົາຄລິກຢູ່ໃນແປລນ ເຮົາຈະເຫັນວ່າອັນນີ້ຈະເປັນທິດໃຕ້ ທິດເໜືອ ຕາເວັນອອກ ຕາເວັນຕົກ ແມ່ນບໍ່? ສະນັ້ນ ດຽວນີ້ແມ່ນເຮົາຢູ່ທິດເໜືອ ກໍຄືເຮົາມອງທິດເໜືອລົງມາ ກໍຄືເຮືອນເຮົາຕັ້ງເນາະ ເຮົາມອງທິດເໜືອລົງມາ ຈະເຫັນໄດ້. ສະນັ້ນ ຕົວນີ້ເຂັ້ມໆ ໝາຍຄວາມວ່າເຮົາກຳລັງຢູ່ໃນວິວຕົວນີ້. ເຮົາຢາກເຂົ້າໄປວິວໃດ ກໍຄືດັບເບິນຄລິກ. ອັນນີ້ມັນຈະເປັນຫົວຂໍ້ໃຫຍ່ ກໍຄື elevation ບອກວ່າ elevation ກໍຄືຮູບຮ່າງ ແລ້ວມັນຈະມີຮູບຮ່າງຈັກໂຕກໍຢູ່ໃນນີ້. ຖ້າວ່າອາຄານຂອງເຮົາເປັນອາຄານສີ່ຫຼ່ຽມກະດານເດ ເຮົາກໍແອດຮູບຮ່າງມາແຕ່ລະດ້ານ ແຕ່ລະດ້ານ ໃຫ້ມັນກໍຄົບ. ມັນກໍຈະມີຫຼາຍ ຕົວນີ້ກໍຄື ABC ປະມານນີ້ ກໍຄືເຮົາກຳລັງສ້າງ. ແຕ່ອັນນັ້ນມັນຈະແອັດວານເກີນໄປ. ດຽວເຂົ້າໃຈໂຕສີ່ດ້ານນີ້ກ່ອນ ແລ້ວຈຶ່ງໄປໂຕຫ້າ ຫົກ ເຈັດກໍໄດ້. ຣີສຕາດໄດ້ ເພາະວ່າຕົວນີ້ມັນຄົງມາຕອນຣີສຕາດ. ໄດ້ເນາະ. ທີນີ້ລືມໃຫ້ເຮົາທຳ ອັນນີ້ມັນຈະມີສອງອັນຊ້ອນກັນ ກໍຄືທັງສອງດ້ານລົບ ສ່ວນພວກນີ້ກໍບໍ່ສ້າງຄວາມໃດ ບໍ່ບອກໃຫ້. ເອົາສະເພາະໃນ elevation ຫຼັກກ່ອນ. ຖ້າວ່າກໍລະນີມັນມີ elevation ມັນມີຮູບຮ່າງຕົວອື່ນທີ່ຕ້ອງການເພີ່ມອີກ ເພີ່ມລົງມາ. ຕົວນີ້ເຮົາມີຕົວນີ້ ຕົວນີ້ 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 ອັນນີ້ຈະເປັນທິດເໜືອ ທິດເໜືອກໍຄື north ອັນນີ້ທິດໃຕ້ກໍຄື south. ສະນັ້ນ ຖ້າເຮົາເພີ່ມຕົວອື່ນໆ ແລ້ວເຮົາຕ້ອງໄປທີ່ຫຼັງໄປ ຕົວທີ່ມັນອອກ ກໍອອກມາຈາກໃນ elevation ມັນຈະມີ ເຮົາຄລິກ ມັນຈະມີເຄື່ອງໝາຍບາງໆ ຕາມທີ່ເຮົາຕ້ອງການ ຫຼືຢາກເພີ່ມ ເຮົາມີຕົວທີ່ມັນມີຫຼັງຈາກນັ້ນ ເພີ່ມຕົວນີ້ມີໄດ້ ເພີ່ມນີ້ ເພີ່ມ ໂອເຄ ໃນທັງສາມ. ໂອເຄ ເຫັນບໍ່? ເວລານີ້ນ້ອງລິນຢູ່ໃນຄຳສັ່ງ ກົດ Escape ອອກຈາກຄຳສັ່ງກ່ອນ ແລ້ວກໍກົດ CO ແລ້ວກໍ Copy ອັນນີ້ ແລ້ວກົດ Enter ກົດ Space ແລ້ວ Enter Copy ໃໝ່. ເວລາຈະ copy ກັນລະຫວ່າງຄືກັນແຄບ ເວລາ copy ໂອເຄ ໄດ້ເນາະ ເລື່ອງຂອງ elevation. ໂອເຄ ບາດນີ້ກັບມາຜັງ ກັບມາຜັງ ຕົວ elevation ນີ້ ເວລາເຮົາສ້າງເນາະ ເຮົາຂຽນຊື່ໄດ້. ສົມມຸດວ່າ level 2 ຕໍ່ໄປນີ້ຕ້ອງເປັນ level 3 ໂອເຄ ເຮົາປ່ຽນຊື່ໄດ້. ຄັນເຮົາຕ້ອງການປ່ຽນຊື່ຕົວລຸ່ມ ຕ້ອງຄລິກຕົວລຸ່ມ, ປ່ຽນຊື່ຕົວເທິງ ຕ້ອງເລືອກໃຫ້ມັນເປັນບລັອກແບບນີ້ກ່ອນ ແລ້ວຈຶ່ງຄລິກປຶບ ມັນຈຶ່ງໃຫ້ເຮົາຂຽນ. ບໍ່ແມ່ນເຮົາຄລິກມົ້ວໆ ແລ້ວມັນຈະໃຫ້ຂຽນ ຄືມັນຈະມີບລັອກໜ້ອຍໜຶ່ງໃຫ້ ເວລາເຮົາຄລິກມັນຈະມີບລັອກໜ້ອຍໜຶ່ງໃຫ້ ແລ້ວເຮົາຕ້ອງໝັ້ນໃຈວ່າເຮົາເລືອກບລັອກຕົວນີ້ແລ້ວ ຄລິກປຶບ ຄັນມັນຍັງບໍ່ໃຫ້ກໍດັບເບິນຄລິກອີກ ແບບນີ້ ມັນຈະໃຫ້ເຮົາຂຽນ ແລ້ວກໍປ່ຽນເປັນ level 4. ອັນນີ້ເປັນຊື່ຊື່ໆ ມັນຈະບໍ່ມີຄວາມໝາຍຫຍັງ ກໍຄືຄວາມໝາຍຂອງມັນຄືໃຫ້ເຮົາຮູ້ຊື່ຊື່ໆ ແຕ່ລະດັບຂອງແທ້ກໍແມ່ນຕົວລວມ ຈື່ແບບນີ້. ບໍ່ແມ່ນວ່າເຮົາຂຽນວ່າບວກ 400 ແລ້ວມັນຈະຢູ່ໃນ 400 ກໍຄືຄວາມຈິງມັນຈະ ກໍພິມເລກຕົວລວມນີ້ເປັນເລກທີ່ຖືກຕ້ອງ. ເວລາເຮົາຄລິກອອກນອກ ມັນຈະບອກວ່າເອົາຕາມທີ່ເຮົາຕັ້ງຄ່າໃໝ່ບໍ່ ກໍກົດ yes ກໍຄືມັນຈະປ່ຽນ. ອັນນີ້ level 4 5 ຄື level ທີ່ຖັດກັນມັນຈະບໍ່ໃຫ້. ຄັນເຈົ້າມີ level 4 ແລ້ວເຈົ້າມາພິມ level 4 ອີກ ກໍຄືບໍ່ໄດ້ ມັນຈະບໍ່ໃຫ້ຖັດກັນ ແບບນີ້. ອັນນີ້ກໍຄືກັນ ຄັນວ່າຜູ້ໃດທີ່ຕ້ອງການແກ້ໄຂ ໃຫ້ກົດ edit ແລ້ວກົດ N ທັງສອງ ກໍຄືມັນຈະອອກສອງດ້ານໃຫ້ ຄືກັບເມື່ອກີ້ບອກນະ. ເຮົາຍັງຕິກຕົວດຽວ ແຕ່ຄັນເຮົາຕ້ອງການຕິກທັງສອງ ກໍຄລິກທັງສອງ ຄັນຕິກຕົວດຽວກໍຄລິກຕົວດຽວ ແບບນີ້ ມັນຈະອອກທີດຽວໃຫ້ ເບື້ອງດຽວໃຫ້. ໂອເຄ ກັບມາທີ່ level ທີໜຶ່ງ ມາທີ່ level ທີໜຶ່ງນີ້ double click ທີ່ level ທີໜຶ່ງ. ຄັນເຮົາຈະໄປ level ໃດ ກໍຄື double click level ນັ້ນ. ໂອເຄ ບາດນີ້ຈະໄປສອນຕົວທີ່ເຮົາຈະຕໍ່ໄປ ກໍຄືເລື່ອງຫົວໜ່ວຍ ຕັ້ງຄ່າເລື່ອງຫົວໜ່ວຍໃຫ້ເບິ່ງໜ້ອຍໜຶ່ງ. ກໍລະນີເຮົາຄລິກເຂົ້າມາປຶບ ເຮົາຢາກຕັ້ງຄ່າຫົວໜ່ວຍ ສຳລັບ Revit ແລ້ວ ເລື່ອງຫົວໜ່ວຍ ເຈົ້າຈະຕັ້ງຫົວໜ່ວຍຫຍັງກໍຕາມ ມັນຖືກຕ້ອງໝົດ ກໍຄືມັນຄືຄວາມຈິງໝົດ. ເຮົາຈະບໍ່ເປັນຫ່ວງວ່າ ໂອເຄ ຂ້ອຍຕັ້ງເປັນແມັດແລ້ວ ຄັນປ່ຽນເປັນມິນລີ ມັນຊິບໍ່ໃຫຍ່ໂພດບໍ່ ອັນນັ້ນມັນຈະບໍ່ກ່ຽວເລີຍ. ກໍຄືຫົວໜ່ວຍກໍຄືຫົວໜ່ວຍ ຄວາມຈິງກໍຄືຄວາມຈິງຢູ່ຫັ້ນ. ຄື 2 ແມັດ ເວລາເຈົ້າປ່ຽນເປັນມິນກໍຄື 2000 ເຈົ້າປ່ຽນມັນເປັນຊັງຕີ ມັນກໍມາຕາມຄ່າຕົວນັ້ນ ແຕ່ໂຄງສ້າງຂອງເຮົາຍັງຄືເກົ່າໝົດ ຄືເກົ່າໝົດ. ສະນັ້ນ ເຮົາໄປທີ່ Manage ເລື່ອງການຕັ້ງຄ່າຕ່າງໆ ຕ້ອງມາທີ່ Manage ຕັ້ງຄ່າ Manage ມັນຈະຂຽນວ່າ Unit ຢູ່ນີ້ ຕົວນີ້ຂຽນວ່າ Unit Project Unit ພິມ UN ກໍໄດ້ ຄືກັບ AutoCAD AutoCAD ເຮົາກໍພິມ UN ຄືກັນ. ເຮົາພິມ UN ຫຼືຄລິກທີ່ Unit ອັນນີ້ຈະເປັນເລື່ອງຂອງຫົວໜ່ວຍ ເລື່ອງຂອງຫົວໜ່ວຍ. ໂອເຄ ທຸກຄົນເປີດຫົວໜ່ວຍຕົວນີ້ມາກ່ອນ. ໂຕ Revit 2019 ມັນບໍ່ຊັບພອດ Windows 8 ຕົວໜຶ່ງ. ຄັນວ່າຈະຊັບພອດກໍຄືຕ້ອງໄດ້ໄປດາວໂຫຼດໂຕ Windows ທີ່ຈຳເປັນ. ຄັນບໍ່ຊັ້ນກໍຕ້ອງໄດ້ລອງ Windows ເພາະວ່າທຸກວັນນີ້ເຮົາຕ້ອງໄດ້ລອງ Windows 10 ເພາະວ່າມັນເປັນຕົວລ່າສຸດ. ໜ້າຈະອັບເດດ Windows 10 ແລ້ວລອງໂຕ 2019 ແຕ່ຄັນວ່າລອງໂຕ 2018 ໄດ້ ຄືກັບວ່າຈະໄປລອງ Windows ເປັນ Windows 10 ກໍຄືຈະໃຊ້ Windows ເກົ່າ ໃຊ້ Windows ເກົ່າ ແລ້ວຕ້ອງໄດ້ລອງໂຕ 2018 ແຕ່ 2018 ຕ້ອງໄດ້ລອງ IDE ທີ່ມີຄວາມດັນ 2019. ແຕ່ວ່າຄັນເຈົ້າອອກໄປຈາກ 2019 ໄປເປີດ 2018 ມັນຈະບໍ່ສາມາດໄດ້ ເພາະວ່າ ຄັນວ່າ Windows 8 ມັນຈະບໍ່ຊັບພອດໂຕ Windows 2019 ເພາະວ່າຕົວນີ້ເຂົາເຮັດມາລ່າສຸດ ຄືຊັບພອດ Windows 10 ແຕ່ຕ້ອງເປັນ Windows 10 ລ່າສຸດນະ. ຄັນເປັນ Windows 10 ທີ່ 2016 ຫຼື 2015 ມັນຈະບໍ່ຊັບພອດເລີຍ. ແຕ່ຕົວນີ້ຄັນຈະຊັບພອດ ມັນຈະຕ້ອງໄປດາວໂຫຼດ September 17 ມັນຊັບພອດ ຫຼືເຈົ້າອັບເດດ ໄປອັບເດດ Windows ໃຫ້ມັນອັບເດດໄດ້ຕາມທີ່ຄ່າທີ່ເຮົາໄດ້ ເພາະຄອມຕ້ອງໄດ້ Windows ຕ້ອງໄດ້ Windows 10 ເບິ່ງໃນ Google ກ່ອນ ຫຼືວ່າເບິ່ງວ່າ ເພາະຕົວນີ້ເປັນ Basic ສິ່ງ ແຕ່ມື້ນີ້ແມ່ນຄືກັນທີ່ນີ້ກໍ copy ກັນໄປ ໄດ້ copy ກັນໄປ. ເພາະວ່າໂປຣແກຣມນັ້ນທີ່ໃຫ້ມັນມີການຊັບພອດ ເວລາເຂົາໄປ ມີຕົວໜຶ່ງຄືຕົວນີ້ ແຕ່ບໍ່ຊັບພອດ ຕົວນັ້ນເຮົາອອກໄປແຕ່ ໂອເຄ ມາເບິ່ງເລື່ອງຫົວໜ່ວຍ. ຄັນວ່າຄືຊຸດທີ່ຜ່ານມາເຮົາຮຽນ ກໍຄືເລື່ອງຂອງ architecture ຫົວໜ່ວຍບໍ່ໄດ້ປັບຫຼາຍ ກໍປັບແຕ່ເທົ່ານີ້. ປັບໄດ້ເທົ່ານີ້. ອັນນີ້ແມ່ນເລື່ອງຂອງໜ່ວຍທົ່ວໄປ ຂອງໜ່ວຍທົ່ວໄປ. ໂອເຄ ຄວາມຍາວ ຄັນຜູ້ໃດຄຸ້ນເຄີຍເລື່ອງຫົວໜ່ວຍເປັນແມັດ ກໍປ່ຽນຕົວນີ້ເປັນແມັດ. ຜູ້ໃດຄຸ້ນເຄີຍເລື່ອງຫົວໜ່ວຍເປັນນິ້ວ ກໍປັບຕົວນີ້ເປັນນິ້ວ. ສຳລັບອັນນີ້ເປັນເລື່ອງຄວາມຍາວ ເລື່ອງຄວາມຍາວ. ເວລາເຮົາສ້າງຝາອາຄານຫຍັງຕ່າງໆ ມັນຈະມີຄວາມສູງຫຍັງຕ່າງໆ ອັນນັ້ນເອີ້ນວ່າຫົວໜ່ວຍຄວາມຍາວ. ມັນຈະຂຽນວ່າ length ກໍຄືດຽວນີ້ເຮົາຈະປ່ຽນເປັນມິລລີ. ອັນນີ້ເປັນມິລລີ ເທັມເພລດຕົວນີ້ເຂົາຕັ້ງເປັນມິລລີແລ້ວ. ບັດນີ້ເນື້ອທີ່ເປັນຕາແມັດ ເນື້ອທີ່ເປັນຕາແມັດ. ຄັນຜູ້ໃດຄຸ້ນເຄີຍເລື່ອງເນື້ອທີ່ເປັນຕົວອື່ນໆ ກໍສາມາດປ່ຽນໄດ້ ເຮັກຕາ ເອເກີ ສະແຄວມິລລີແມັດ ຫຍັງຕ່າງໆ ປ່ຽນໄດ້ ເຮົາໜ້ອຍ. ໂອເຄ ອັນນີ້ເປັນແມັດ ຕາແມັດສຳລັບເນື້ອທີ່. ບັດນີ້ angle ເລື່ອງຂອງມຸມກະເປັນອົງສາ ມຸມເປັນອົງສາ. ສ່ວນເລື່ອງຂອງສະຫຼົບ ຜູ້ໃດຢາກໄດ້ເປັນເປີເຊັນ ຢາກໄດ້ເປັນມຸມ ຫຼືຢາກໄດ້ເປັນໜຶ່ງ ເປັນຕໍ່ຫຍັງຕ່າງໆ ຄວາມຍາວປ່ຽນໄດ້. ຄລິກເລືອກ ເຮົາຕ້ອງການຕໍ່ຄວາມຍາວ ratio ຫຼືຕ້ອງການເປັນເປີເຊັນກໍປ່ຽນໄດ້. ແຕ່ດຽວນີ້ສະຫຼົບ ເຮົາກໍເອົາເປັນມຸມຄືກັນ. ໂອເຄ ສະຫຼົບເອົາເປັນມຸມ. ບາດນີ້ currency ຕົວນີ້ ເຮົາເອົາເປັນຕົວເລກລ້າໆກໍໄດ້ ເພາະວ່າຍັງບໍ່ມີເລື່ອງຂອງເງິນບ້ານເຮົາ. Currency ຕົວນີ້ມີກໍຄືເລື່ອງຂອງ US ໂດລາ ເງິນບາດ ແຕ່ເງິນກີບຍັງບໍ່ມີ. ສະນັ້ນເຮົາບໍ່ເອົາກໍໄດ້ ເຮົາເອົາແຕ່ຕົວເລກແລ້ວກໍພໍ. ເວລາເຮົາໄປໃສ່ລາຄາໃຫ້ມັນອອກຕົວເລກເລີຍ ກໍຄື 10,000 10,000 20,000 ກໍ 20,000 ແລ້ວບໍ່ໃຫ້ມັນອອກຂີດຢູ່ຂ້າງຫຼັງ ເພາະວ່າດຽວນີ້ຍັງບໍ່ມີຂີດ. ອັນນີ້ຈະເປັນສະກຸນເງິນ. ສ່ວນ mass density ນ້ຳໜັກຈຳເພາະ ກໍເອົາເປັນກິໂລກຣາມຕໍ່ແມັດກ້ອນ ເພື່ອເຂົ້າໃຈງ່າຍ. ກໍປະມານນີ້ standard ມັນ standard. ບັດນີ້ຕໍ່ໄປຕົວທີ່ຈະເວົ້າ ເລືອກຕົວນີ້ມາເປັນທີ່ structure ເພາະວ່າຄອນນີ້ເປັນ structure ຫົວໜ່ວຍຫຼັກໆກໍຄື structure. ອັນນີ້ຈະເປັນ common ກໍຄືຫົວໜ່ວຍທີ່ໃຊ້ທົ່ວໄປ. ບັດນີ້ຕໍ່ມາກໍຄືເລື່ອງຂອງ structure. ຄັນຜູ້ໃດທີ່ຈະເຮັດ structure ສົມບູນຢູ່ໃນໂປຣແກຣມຕົວນີ້ ແລ້ວສົ່ງໄປວິເຄາະອື່ນ ແລ້ວສົ່ງມາເລີຍ ກໍຄືຕ້ອງມາເບິ່ງເລື່ອງຫົວໜ່ວຍຢູ່ນີ້ໃຫ້ຄັກ. ອັນນີ້ຈະເປັນເລື່ອງຫົວໜ່ວຍ. ກໍລະນີຖ້າເຮົາລົງໂປຣແກຣມວິເຄາະໂຄງສ້າງເສີມຢູ່ໃນ Revit ເລີຍ ໂດຍທີ່ເຮົາບໍ່ສົ່ງໄປໂປຣແກຣມອື່ນ, ເຮົາແຕ້ມແບບຢູ່ນີ້ ສ້າງເສົາສ້າງຄານຢູ່ນີ້ ກໍອອກແບບທີ່ໄດ້ວິເຄາະ ອອກແບບໜ້າຕັດຢູ່ນີ້ເລີຍ ໃຫ້ປັບຫົວໜ່ວຍພວກນີ້ໃຫ້ມັນຖືກຕ້ອງ. ມັນຈະມີຫຼາຍໂປຣແກຣມທີ່ສາມາດເສີມໄດ້ ກໍອອກແບບທີ່ໄດ້ຢູ່ນີ້ໄດ້ເລີຍ ໂດຍທີ່ບໍ່ສົ່ງໄປຫາໂປຣແກຣມຕົວອື່ນ. ເວລາເຮົາລົງປຶບ ມັນກໍຈະມາເສີມຢູ່ add-in ນີ້. ເວລາເຈົ້າໂມເດວເສົາຄານຕ່າງໆ ມັນກໍຈະຄິດໄລ່ນ້ຳໜັກອີ່ຫຍັງແລ້ວ ເຮົາກໍມາໃສ່ນ້ຳໜັກຂອງເຮົາໃສ່ ແລ້ວກໍວິເຄາະອອກແບບເລີຍ. ສະນັ້ນເລື່ອງຂອງຫົວໜ່ວຍຕົວນີ້ຕ້ອງໄດ້ມາຕັ້ງ ຕ້ອງໄດ້ມາຕັ້ງຄ່າຕົວນີ້. ໂອເຄ force ເລື່ອງຂອງແຮງ. ຄັນຜູ້ໃດຄຸ້ນເຄີຍເລື່ອງຫົວໜ່ວຍນິວຕັນ ຫຼືກິໂລນິວຕັນ ໃຊ້ຕົວນີ້. ຄັນຜູ້ໃດຄຸ້ນເຄີຍເລື່ອງຫົວໜ່ວຍເປັນ force ກິໂລກຣາມ force ກໍເລືອກເປັນກິໂລກຣາມ force. Decimal ຈັກໂຕ ກໍຄືເລກຫຼັກຈຸດຈັກໂຕ ກໍເລືອກໄດ້. ກິໂລກຣາມ force ເລື່ອງແຮງ. ອັນນີ້ກິໂລກຣາມ force ເລື່ອງແຮງ. ອັນນີ້ເປັນແຮງ. ຄັນພວກນ້ອງທີ່ຮຽນວິທີໜຶ່ງນະ ໄດ້ຮຽນກົນລະສາດວັດສະດຸໜຶ່ງແລ້ວບໍ່? ໜ້າຈະເຂົ້າໃຈວ່າ ໂອເຄ ໂມມັງອີ່ຫຍັງຕ່າງໆ ແຮງໂຕ້ຕອບເປັນພວກນີ້. ພວກແຮງໂຕ້ຕອບກໍເປັນ ອາຈານບາງຄົນກໍຈະໄລ່ເປັນນິວຕັນ ກິໂລນິວຕັນ ຫຼືເປັນກິໂລກຣາມ force ກໍຄືກັນ. ໂອເຄ linear force ແຮງແຍກຍ້າຍ ຫຼືວ່າແຮງ ໂອເຄ ອັນນີ້ເປັນແຮງແຜ່ຂະຫຍາຍ. ໂອເຄ ເຮົາກໍເລືອກເປັນກິໂລກຣາມ per ແມັດ ກິໂລກຣາມ force per ແມັດ ກໍເລືອກຕົວນີ້. ສົມມຸດວ່າຝາ 180 ຄູນກັບຄວາມສູງ ຈະໄດ້ 540 ກິໂລກຣາມຕໍ່ແມັດໜຶ່ງ ປະມານນີ້. ຄັນເວລາເຮົາ convert ຝາ ກໍໃຫ້ປ່ຽນຄືຕົວນີ້ ຄືກິໂລກຣາມ force ຕໍ່ແມັດ. ຂຶ້ນກັບຫົວໜ່ວຍທີ່ທຸກຄົນຄຸ້ນເຄີຍໃນການຄິດໄລ່ໂຄງສ້າງ ປະມານນີ້. Area force ນ້ຳໜັກແຈກຍ້າຍພື້ນທີ່ ກໍຄືນ້ຳໜັກຈອມ 350 ຫຼື 300 ກິໂລກຣາມຕໍ່ຕາແມັດ. ກໍເລືອກຕົວນີ້ກໍຄືກິໂລກຣາມ force. ຢູ່ໃນໂປຣແກຣມເຂົາຈະຂຽນວ່າກິໂລກຣາມ force ແລ້ວກໍປ່ຽນຕົວນີ້ເປັນກິໂລກຣາມ force per ແມັດ. ປ່ຽນໄດ້ ແລ້ວກໍໂອເຄ. ມັນກໍຈະມີຫຼາຍຢ່າງຢູ່ນີ້ ຫຼາຍຢ່າງ ເພາະວ່າຄັນເຮົາຈະເຮັດເລື່ອງໂຄງສ້າງຢູ່ໃນໂປຣແກຣມນີ້ໃຫ້ຈົບ ໂດຍທີ່ບໍ່ສົ່ງໄປໂປຣແກຣມອື່ນ ແລ້ວດາວໂຫຼດແອັດອິນມາເສີມຊື່ໆ ກໍຄືຕ້ອງໄດ້ມາປັບເລື່ອງຫົວໜ່ວຍພວກນີ້ນະ ປັບເລື່ອງຫົວໜ່ວຍພວກນີ້. ໂອເຄ ຫຼັກໆດຽວນີ້ເຮົາປັບຮອດແຕ່ structure ຍັງ HAV ແລ້ວກະຍັງເລື່ອງຂອງ electrical pumping energy ພວກນີ້ດຽວຕັ້ງຄ່າທີຫຼັງ. ຄັນຜູ້ໃດຮຽນຕໍ່ງານລະບົບກໍຈະໄດ້ຕັ້ງຄ່າເລື່ອງ HVAC ແລ້ວກໍງານຂອງ electrical piping ຄື energy ພວກນີ້. ແຕ່ເຮົາຮຽນ structural ກໍຄືປັບເທົ່ານີ້. ມັນຈະມີເລື່ອງຂອງ mass per unit area ມັນຈະມີ displacement rotation ຈະມີເລື່ອງຂອງເຫຼັກເສີມ ເຮົາຢາກໃຫ້ມັນອອກມາເປັນຊັງຕີແມັດກ້ອນ ຫຼືຈະອອກມາເປັນແມັດກ້ອນຕ່າງໆ ພວກນີ້. Bar diameter ເຮົາຢາກໃຫ້ອອກເປັນແມັດ ຫຼືເປັນມິນລີ ແຕ່ສ່ວນຫຼາຍແລ້ວ bar diameter ເຮົາຈະປ່ຽນເປັນມິນລີເລີຍ ຄືຟີ 12 ໃຫ້ມັນອອກ 12 ຟີ 14 ກໍອອກ 14 ເລີຍ ເຫຼັກເສີມ. ສະນັ້ນພວກນີ້ເຮົາຕັ້ງເປັນມິນລີເລີຍ ແຕ່ຄັນຜູ້ໃດຢາກໄດ້ຕົວອື່ນກໍປ່ຽນຫົວໜ່ວຍໄດ້ ພວກນີ້ປ່ຽນໄດ້ເປັນແມັດແມ່ນຫຍັງ ມີແຕ່ເລືອກ ພວກນີ້ moment section modulus ມີໝົດເລີຍຢູ່ໃນນີ້. ໂອເຄ ອັນນີ້ເປັນຫົວໜ່ວຍຂອງ structural ແຕ່ເຮົາໜ້າຈະໄປບໍ່ເຖິງຂັ້ນນັ້ນ. ກໍປັບສ່ຳນັ້ນ ຫຼັກໆແມ່ນໂຕທີ່ເຮົາຈະໃຊ້ ເພາະວ່າໃນຄອດນີ້ ເລື່ອງການປ້ອນນ້ຳໜັກ ດຽວເບິ່ງຕົວຈິງວ່າເວລາເຮົາພຽງພໍບໍ່ ຄັນບໍ່ພຽງພໍກໍໜ້າຈະຮຽນເລື່ອງຂອງການສ້າງ ໄດ້ໂມເດວການວິເຄາະ ແລ້ວກໍໄດ້ເລື່ອງຂອງໂມເດວ ແລ້ວກໍລາຍລະອຽດຕ່າງໆ. ສ່ວນເລື່ອງຂອງການໃຊ້ແຮງຕ່າງໆຢູ່ໃນໂປຣແກຣມນີ້ ບາງທີກໍບໍ່ຄ່ອຍແນ່ນອນປານໃດ. ຄັນຜູ້ໃດບໍ່ເຮັດເລື່ອງໂຄງສ້າງໂດຍສະເພາະ ແລ້ວກໍບໍ່ມີແອັດອິນເຂົ້າມາ ກໍບໍ່ຈຳເປັນໃຊ້ນີ້ ເອົາໄປໃຊ້ໂປຣແກຣມໂຄງສ້າງ ແລ້ວຈຶ່ງໄປໃຊ້ຢູ່ໃນໂປຣແກຣມໂຄງສ້າງ ມັນຖືກຕ້ອງກວ່າ. ຈະແນະນຳປະມານນີ້. ໂອເຄ ຫຼັກໆແລ້ວຕັ້ງເລື່ອງ common ຕົວນີ້ ເຮົາຈະໃຊ້ຫຼາຍທີ່ສຸດ ກໍຄືຫົວໜ່ວຍພວກນີ້ ໃຊ້ຫຼາຍທີ່ສຸດໃນການໃຊ້. ຄັນຜູ້ໃດຄຸ້ນເຄີຍເລື່ອງແມັດ ກໍປ່ຽນຕົວນີ້ເປັນແມັດ ເວລາເຮົາພິມ 2 ແມັດກໍພິມ 2 ເລີຍ. ແຕ່ຄັນວ່າຜູ້ໃດຄຸ້ນເຄີຍເລື່ອງມິນລີ ກໍຄລິກທີ່ມິນລີ ມິນລີມັນຈະຖືກຕ້ອງທີ່ສຸດກໍຄືມິນລີ ການເຮັດວຽກລະອຽດທີ່ສຸດກໍຄືມິນລີລະ ເລື່ອງຂອງອາຄານ. ແຕ່ເລື່ອງຂອງ structure ມັນກໍຕ້ອງມີບາງໂຕທີ່ເປັນແມັດ ເພາະວ່າຄັນເຈົ້າໃຊ້ມິນລີ ບາງໂຕ ຕົວເລກມັນຫຼາຍໂພດ ມັນບໍ່ມີພື້ນທີ່ພໍ ກໍຕ້ອງໄດ້ປ່ຽນມັນເປັນແມັດ ປະມານນີ້. ແຕ່ວ່າເລື່ອງການປ່ຽນເປັນແມັດນັ້ນ ເຮົາຈະບໍ່ມາປ່ຽນຢູ່ນີ້ແລ້ວ ເຮົາປ່ຽນ dimension ກໍພໍ. ເຮົາຕັ້ງຄ່າ dimension ໃຫ້ມັນເປັນແມັດໄດ້. ໂອເຄ ດຽວມັນດິ້ງອອກລະ.